ປະດັບສະຕິປັນຍາ. ຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ ອະພິວາດກາບກົ້ມ ພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ. ຂໍໂອກາດກ່າວທຳມະ. ມຸນິນທະວັດທະນຳໂພຊາ ຄັບພະສຳພະວະສຸນທະລີ ສະລະນັງປານິນັງວານີ ໄມຫັງປີນະຍະຕັງມະນັງ. ຂໍພະສັດທຳອັນອຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີ ຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຄູ່ສູ່ຄົນ ທີ່ສະຫຼະເວລາມາຮ່ວມກັນຈະເລີນກຸສົນໃນຊ່ວງພາກເຊົ້າຂອງມື້ນີ້. ກິດໂຊ ມະນຸດສາ ປະຕິລາໂພ ກິດຈັງ ມັດຈານະ ຊີວິຕັງ ກິດຈັງ ສັດທຳມັດສະວະນັງ ກິດໂຊ ພຸດທານະມຸປປາໂທຕິ. ພຸດທະພົດບົດນີ້ ພະຜູ້ມີພະພາກເຈົ້າໄດ້ຕັດສະແດງໄວ້ໃນຄຳພີຂຸດທະກະນິກາຍທຳມະບົດ ກິດໂຊ ມະນຸດສາ ປະຕິລາໂພ ກິດຈັງ ມັດຈານະ ຊີວິຕັງ ກິດຈັງ ສັດທຳມັດສະວະນັງ ກິດໂຊ ພຸດທານະມຸປປາໂທ. ກ່ອນຈະໄດ້ອະທິບາຍຂະຫຍາຍຄວາມພຸດທະພົດໃນສ່ວນເບື້ອງຕົ້ນ ກໍອະນຸໂມທະນາບຸນນຳຍາດໂຍມໝົດສູ່ຄູ່ສູ່ຄົນ ທີ່ມາຈາກສະຖານທີ່ຕ່າງໆ ມາຈາກທ່າຊ້າງກໍມີມື້ນີ້ເນາະ. ຍາດຕິທຳບ້ານທ່າຊ້າງ ເມືອງປາກງື່ມ ແລ້ວກໍຍາດຕິທຳວຽງຈັນ ມາຮ່ວມກັນຖວາຍທານແກ່ຄະນະພະເຈົ້າພະສົງ. ຄັນມີຄົນຖາມວ່າພາກັນມາເຮັດຫຍັງ ຈະຕອບວ່າຈັ່ງໃດ? ນ້ຳທິບ ມາເຮັດບຸນ. ບຸນນີ້ມີຢູ່ວັດບໍ່ ຫຼືບຸນຢູ່ບ້ານກໍມີ? ຖ້າມີຄົນຖາມແບບນີ້ ເຮົາຈະຕອບເຂົາວ່າຈັ່ງໃດ? ບຸນມີຢູ່ທຸກບ່ອນແມ່ນບໍ່? ຢູ່ເຮືອນກໍມີ ຢູ່ວັດກໍມີ ຢູ່ບ້ານກໍມີ ຢູ່ປ່າກໍມີ ຢູ່ທ່ານ້ຳກໍມີ ບ່ອນນັ່ງ ບ່ອນຢືນ ບ່ອນນອນ ມີໝົດບຸນຫັ້ນນະ ຖ້າຫາກວ່າເຮົາສາມາດທຳຄວາມເຂົ້າໃຈ ແລະ ເຮັດມັນໃຫ້ເກີດຂຶ້ນໄດ້. ເພາະບຸນນີ້ບໍ່ແມ່ນວັດ. ຄົນສ່ວນຫຼາຍໄປເຮັດບຸນກັນເທາະ ຈະນຶກເຖິງແຕ່ວັດ. ເປັນຫຍັງບຸນເຮົາຕ້ອງໄປຜູກໄວ້ທີ່ວັດ? ເພາະເຂົ້າໃຈວ່າບຸນນີ້ຄືການໃຫ້ທານຢ່າງດຽວ. ຊາວໂລກເຂົ້າໃຈວ່າບຸນຄືການໃຫ້. ຄວາມຈິງແລ້ວບຸນນີ້ນະ ມັນບໍ່ແມ່ນການໃຫ້. ບຸນຄືເຈດຕະນາດີ. ຄັນເຈດຕະນາດີເກີດຂຶ້ນຢູ່ໃສ ບ່ອນຫັ້ນກໍຊື່ວ່າມີບຸນເກີດຂຶ້ນ. ແຕ່ວ່າເຮົາປາລົບເລື່ອງທານ ເຮົານຶກເຖິງວັດ. ເປັນຫຍັງຈຶ່ງນຶກເຖິງວັດນະ? ໃນສະໄໝພຸດທະການ ພະເຈົ້າປະເສນທິໂກສົນ ພະລາຊາພະອົງນີ້ນີ້ ເພິ່ນມັກສອບຖາມບັນຫາເດ້. ເພິ່ນກໍເຂົ້າໄປເຝົ້າພະສຳມາສຳພຸດທະເຈົ້າ ກາບທູນວ່າ ຂ້າແຕ່ພະອົງຜູ້ຈະເລີນ, ບຸກຄົນຄວນໃຫ້ທານຢູ່ໃສຂະນ້ອຍ? ພະຜູ້ມີພະພາກເຈົ້າກໍຕອບວ່າ ມະຫາບໍພິດ, ບຸກຄົນຄວນໃຫ້ທານໃນທີ່ທີ່ຕົນເອງເຫຼື້ອມໃສ. ພະພຸດທະເຈົ້າບອກວ່າ ຄວນໃຫ້ທານໃນບ່ອນທີ່ເຫຼື້ອມໃສ. ເປັນຫຍັງຈຶ່ງຄວນໃຫ້ທານໃນບ່ອນທີ່ເຫຼື້ອມໃສ? ເພາະບ່ອນໃດທີ່ດີປານໃດກໍຕາມ ຫາກໃຈບໍ່ເຫຼື້ອມໃສ ກຸສົນບໍ່ເກີດ, ບຸນມັນບໍ່ເກີດ ແມ່ອອກພໍ່ອອກເອີຍ. ເຖິງເຮົາຈະໄດ້ພະອະລະຫັນພຸ້ນແຫຼະມາຮັບທານເຮົານີ້ ແຕ່ວ່າໃຈມັນບໍ່ເຫຼື້ອມໃສ ມັນກະບຸນບໍ່ເກີດຂຶ້ນ. ພະພຸດທະເຈົ້າເລີຍບອກວ່າ ຄວນໃຫ້ທານໃນບ່ອນທີ່ຕົນເອງເຫຼື້ອມໃສ ເພາະໃຈເຫຼື້ອມໃສແລ້ວນະ ອັນອື່ນມາໝົດເລີຍ. ເຄີຍໄດ້ຍິນບໍ່ ເພິ່ນເວົ້າໄວ້ ສັດທາສາທຸປະຕິດຖິຕາ, ສັດທາຕັ້ງໝັ້ນແລ້ວເຮັດປະໂຫຍດທັງໝົດທັງມວນໃຫ້ສຳເລັດ. ທານກໍສຳເລັດຄັນມີສັດທາ, ສີນກໍສຳເລັດ, ການຮັກສາອຸໂບສົດກໍສຳເລັດ, ການຟັງທຳກໍສຳເລັດ, ການປະຕິບັດທຳສຳເລັດໝົດ. ສັດທາສາທຸປະຕິດຖິຕາ. ເຮັດຄົນທຳມະດາໃຫ້ກາຍເປັນພະອະລະຫັນໄດ້ກໍແລ້ວກັນ ສັດທານີ້ ເຮັດຄົນມີກິເລດທົ່ວໄປໃຫ້ກາຍເປັນພະສັບພັນຍູພຸດທະເຈົ້າໄດ້ພ້ອມ ສັດທາ. ສັດທາຕັ້ງໝັ້ນແລ້ວຈຶ່ງເຮັດປະໂຫຍດທັງຫຼາຍໃຫ້ສຳເລັດ. ສະນັ້ນ ຖ້າຫາກວ່າເຮົາມີສັດທາ ມີຄວາມເຫຼື້ອມໃສໃນບ່ອນໃດ ຄວນໄປໃຫ້ທານຢູ່ບ່ອນນັ້ນ. ກຸສົນເກີດງ່າຍເນາະ ກຸສົນເກີດງ່າຍຂຶ້ນ. ທີນີ້ພະລາຊາກໍຖາມຕໍ່ວ່າ ຂ້າແຕ່ພະອົງຜູ້ຈະເລີນ ແລ້ວໃຫ້ທານໃນທີ່ເຊັ່ນໃດລະ ຈຶ່ງມີຜົນໃຫຍ່ ມີອານິສົງໃຫຍ່? ຄົນລະຄຳຖາມເດ້ເນາະ. ຄວນໃຫ້ຢູ່ໃສ ກັບໃຫ້ຢູ່ໃສແລ້ວມີຜົນໃຫຍ່ ມີອານິສົງໃຫຍ່? ພະຜູ້ມີພະພາກເຈົ້າກໍຕັດວ່າ ມະຫາບໍພິດ ຄວນໃຫ້ທານຢູ່ໃສເລື່ອງໜຶ່ງເດ້ ແຕ່ໃຫ້ທານຢູ່ໃສແລ້ວມີຜົນໃຫຍ່ ມີອານິສົງໃຫຍ່ອີກເລື່ອງໜຶ່ງ. ບໍ່ແມ່ນວ່າບ່ອນທີ່ເຈົ້າເຫຼື້ອມໃສຈະໄດ້ບຸນຫຼາຍ ບໍ່ແມ່ນ. ມະຫາບໍພິດ ໃຫ້ທານໃນຖານຜູ້ມີສິນ ຍ່ອມມີຜົນໃຫຍ່ ມີອານິສົງໃຫຍ່. ເຮົາຈະເຫຼື້ອມໃສປານໃດກໍຕາມ ບ່ອນນີ້ນີ້ນະ ຫຼືຄູບາອາຈານອົງນີ້ນີ້ນະ ແຕ່ຫາກເພິ່ນທຸສິນ ອານິສົງກໍໜ້ອຍ ອານິສົງກໍໜ້ອຍລົງ. ຫາກວ່າເພິ່ນມີສິນຂຶ້ນມາສ່ຳໜຶ່ງ ອານິສົງກໍເພີ່ມຂຶ້ນສ່ຳໜຶ່ງ. ຫາກເພິ່ນມີສິນບໍລິສຸດບໍລິບູນ ອານິສົງກໍບໍລິບູນ. ເຮົາເລີຍນຶກວ່າ ພະສົງນີ້ມີສິນ ຢ່າງນ້ອຍໆເພິ່ນກໍສິນຫຼາຍກວ່າເຮົາກໍແລ້ວກັນ. ພະສົງນີ້ມີສິນເທົ່າໃດ ພໍ່ອອກແມ່ອອກ? ໂຍມມີສິນຫ້າ ແມ່ຊີມີສິນແປດ ສາມະເນນມີສິນ 10 ພະມີສິນ ໄປຊື້ເລກກໍບໍ່ຖືກ 227 ນີ້ນະ. ສິນຂອງພະນີ້ນະ ຫຼາຍໆເນາະ ຫຼາຍ ຫຼາຍພັນຂໍ້ ແຕ່ຫາກໂດຍພິດສະດານນີ້ ແມ່ດອນເພິ່ນບອກວ່າ 91,805,036,000 ຂໍ້ ໄອ້ສິນວິໄນບັນຍັດທີ່ພະພຸດທະເຈົ້າສະແດງໄວ້ໃນພະວິໄນປິດົກ ຫຼາຍບໍ່? 9,000 ໂກດຂໍ້. ສົມມຸດວ່າເພິ່ນຜິດສິນຂໍ້ໜຶ່ງ ສິນມັນຍັງຫຼາຍກວ່າພໍ່ແມ່ອອກບໍ່? ຄັນເພິ່ນຜິດຈັກ 100 ຂໍ້ ມັນຍັງຫຼາຍກວ່າພໍ່ແມ່ອອກບໍ່? ພໍ່ແມ່ອອກຜິດຈັກສາມຂໍ້ເບິ່ງດູ ໂອ້ຍ ແລ້ວເລີຍ ຂ້າສັດ ລັກຊັບ ປະພຶດຜິດໃນກາມຊະ ເຫຼືອໄວ້ກໍແຄ່ຕົວະກັບບໍ່ດື່ມນ້ຳເມົາເທົ່ານັ້ນ ປະເສີດແລ້ວ ເພິ່ນວ່າ ເພິ່ນວ່າເພິ່ນປະເສີດແລ້ວ. ໄອ້ພະຜິດສິນສອງຂໍ້ ເພິ່ນວ່າຕ່ຳຕ້ອຍກວ່າເພິ່ນອີກ ເພິ່ນຄິດຫັ້ນນະ. ອ້າວ ອາດຕະມາກໍເຫັນແມ່ອອກ ແມ່ອອກໜຶ່ງ ມັກຮຽນທຳມະ ມັກຟັງທຳມະເພິ່ນນີ້ ອາດຕະມາກໍມັກເທດພ້ອມໃດ໋. ພະກໍຄືໂຍມ ໂຍມກໍຄືພະ. ພະມີກິເລດເຮັດຊົ່ວກໍພະຊົ່ວ ໂຍມມີກິເລດເຮັດຊົ່ວກໍໂຍມຊົ່ວ. ສະມະນະປາໂປ ຄີຫິປາໂປ ປາໂປເຍວະ ເພິ່ນວ່າ. ສະມະນະຊົ່ວກໍຕາມ ຄະລືຫັດຊົ່ວກໍຕາມ ຊົ່ວທັງນັ້ນ ແມ່ນບໍ່? ເພິ່ນກໍເລີຍຄິດວ່າ ເດ້ ຂ້ອຍກໍບໍ່ຕ່າງຈາກພະ ຂ້ອຍຮັກສາໃຈຂ້ອຍໄດ້ ຂ້ອຍກໍເປັນບຸນ ຂ້ອຍກໍບໍ່ຕ່າງຈາກພະ. ເພິ່ນບໍ່ເຂົ້າໃຈບັນຍັດນຳເດ້. ສິນຂອງພະກ່ຽວກັບບັນຍັດແມ່ຕຸເນາະ ພະຈຶ່ງມີສິນຫຼາຍກວ່າແນ່ນອນ. ພວກເຮົາ ເວລາພວກເຮົາປາລົບເລື່ອງການໃຫ້ທານ ພວກເຮົາເລີຍມັກນຶກເຖິງວັດ ຄິດວ່າເພິ່ນເປັນຜູ້ມີສິນ ເຮົາກໍເລີຍໄປວັດກັນ ໄປໃຫ້ທານເນາະ ມື້ນີ້ເນາະ ໄປເຮັດບຸນເນາະ. ຖາມກໍໂລດ ວັດໃດ? ເພິ່ນມັກໃຊ້ໂວຫານແບບນີ້. ແທ້ທີ່ຈິງແລ້ວ ບຸນແທ້ໆຫັ້ນນະ ມັນບໍ່ໄດ້ແມ່ນແຄ່ທານເດ້. ທານນີ້ເໝືອນບັນໄດເບື້ອງຕົ້ນ ເໝືອນກັບບັນໄດເບື້ອງຕົ້ນເດ້. ທານັງ ສັກຄັດສະ ໂສປານັງ ເພິ່ນວ່າ ທານນີ້ເປັນຂັ້ນໄດເບື້ອງຕົ້ນໄປສູ່ສະຫວັນ ແມ່ນບໍ່? ສັກຄັດສະ ໂສປານັງ ທານນີ້ເປັນບັນໄດໄປສູ່ສະຫວັນ ເປັນທານ ເປັນກຸສົນເບື້ອງຕົ້ນຊື່ໆເດ້. ຄົນໃນບ້ານໃນເມືອງນີ້ໃຫ້ທານໄດ້ເກືອບທຸກຄົນເລີຍ ແຕ່ຮັກສາສິນໄດ້ຈັກຄົນແມ່ຕຸ? ແທບບໍ່ມີເລີຍ. ແມ້ແຕ່ນັ່ງຢູ່ນີ້ ອາດຕະມາກໍຍັງບໍ່ເຊື່ອວ່າພໍ່ແມ່ອອກມີສິນບໍລິບູນໄດ້ ອາດຕະມາບໍ່ເຊື່ອ. ເຂົາມັກເວົ້າໄປນີ້ ກ້ຽງແຕ່ໜ້າທາງໃນປານໝາກເດື່ອ ຫວານນອກເນື້ອໃຈສົ້ມດັ່ງໝາກນາວ. ເຄີຍໄດ້ຍິນຄຳນີ້ບໍ່? ໜ້ານີ້ກ້ຽງເກົ່າ ຈັກໂບທົງໂບທັອກ ຈັກ ເຂົາເອີ້ນສີດໜ້າໃສເນາະ ບາງເທື່ອກໍໄປຍືດພ້ອມບໍ່ແມ່ອອກ. ໂອ້ ບໍ່ມີຜູ້ລາງຄົນຕົກໃຈແລ້ວໂຕນີ້ ເພິ່ນມີຮອຍອັນນີ້ ຍັງຈື່ຮອຍເພິ່ນຢູ່ ຜົມໄປ ເຕັມໄປດ້ວຍຄົນຄວາມເອົາລັດເອົາປຽບ ຢາກໄດ້ປຽບໝູ່ ຢາກລັກຂະໂມຍ ຢາກສໍ້ໂກງເອົາຂອງໝູ່. ເຕັມໄປດ້ວຍຄວາມຄິດທີ່ປະພຶດຜິດໃນກາມ, ຄິດຈະນອກໃຈຄູ່ຊີວິດຢູ່ຕະຫຼອດກໍມີ ແມ່ນບໍ່? ຄວາມຄິດຢາກຈະຕົວະມັນມີຢູ່ໃນໃຈຕະຫຼອດກໍມີຢູ່ ຈັ່ງຊີ້ເປັນຕົ້ນນະ. ເພາະສະນັ້ນເລີຍຍາກເດ້ແມ່ຕູ້ ຍາກການຮັກສາສິນນີ້. ສິນເທົ່ານັ້ນເດ້ ຮັບຮອງສະຫວັນ. ເອົາແລະ ພະສູດຫຼາຍໆສູດ ພະພຸດທະເຈົ້າຈະບອກວ່າ ໃຫ້ທານແລ້ວໄປສະຫວັນ ໃຫ້ທານແລ້ວໄປສະຫວັນ ແຕ່ຕ້ອງຂອງຜູ້ມີສິນເດ້. ມີພະສູດໜຶ່ງ ພະພຸດທະເຈົ້າຕັດໄວ້ ພິກຂຸທັງຫຼາຍ, ບຸກຄົນບາງຄົນໃນໂລກນີ້ ໃຫ້ເຂົ້າ, ນ້ຳ, ຜ້າ, ຍານພາຫະນະ, ດອກໄມ້, ຂອງຫອມ, ເຄື່ອງລູບທາ, ທີ່ຢູ່ທີ່ນອນ, ປະທີບໂຄມໄຟແກ່ສະມະນະພາມ. ເຂົາໃຫ້ສິ່ງ ມີອາຍຸຍືນບໍ່? ມີຄວາມສຸກຫຼາຍອີກ. ຮູບກໍຮູບດີໆ, ສຽງ ວັນນະກໍງົດງາມ, ບໍ່ຕ້ອງໄປສີດໃຫ້ມັນຍາກໄອ້ປາກນີ້ນະ, ບໍ່ຕ້ອງໄປແປງກະຈັບ, ງາມອັດຕະໂນມັດແມ່ຕູ້. ງາມ, ງາມແບບບໍ່ມີທິຕິເລີຍ. ເຂົາກໍເລີຍຕັ້ງຄວາມປາດຖະໜາແບບນີ້ວ່າ ໂອໜໍ ຫຼັງຈາກແຕກກາຍທຳລາຍແລ້ວ ຂໍໃຫ້ຂ້າພະເຈົ້າຈົ່ງເຂົ້າເຖິງຄວາມເປັນສະຫາຍຂອງພວກເທວະດາທັງຫຼາຍເຖີດ. ເຂົາຕັ້ງຈິດນັ້ນ, ອະທິຖານຈິດນັ້ນ, ຈະເລີນຈິດນັ້ນຢູ່, ໃຈເຂົານ້ອມໄປໃນທາງຕ່ຳ, ບໍ່ໄປໃນທາງຈະເລີນ. ຄັນເຈົ້າປາດຖະໜາເກີດນີ້ ຈະເກີດເປັນຫຍັງກໍຄືວ່າຕ່ຳ, ເມື່ອທຽບກັບມັກຜົນນິບພານຊື່ວ່າຕ່ຳ. ຫຼັງຈາກແຕກກາຍທຳລາຍແລ້ວ, ເຂົາຍ່ອມເຂົ້າເຖິງຄວາມເປັນສະຫາຍຂອງເທວະດາຊັ້ນຈາຕຸມເປັນຕົ້ນນັ້ນ. ແຕ່ເຮົາກ່າວວ່າເປັນຂອງຜູ້ມີສິນ, ບໍ່ແມ່ນຂອງຄົນທຸສິນ. ພິກຂຸທັງຫຼາຍ, ຄວາມປາດຖະໜາຂອງຜູ້ມີສິນຍ່ອມສຳເລັດໄດ້ເພາະໃຈບໍລິສຸດ. ໃຫ້ທານບໍ່ພໍເດີແມ່ດອນເດີ, ໃຫ້ທານບໍ່ພໍ. ໃຫ້ທານເປັນເຫດໃຫ້ລ່ຳລວຍ. ເກີດມາຊາດໃດລ່ຳລວຍແນ່ນອນ, ແຕ່ການຈະເຂົ້າເຖິງສຸຄະຕິຕ້ອງເປັນອານິສົງຂອງສິນ. ຄັນສິນບໍ່ດີກໍຕຽມໂຕໄປພໍ້ກັນຢູ່ອະບາຍ. ອາດຕະມານີ້ມັກເວົ້າຫຍອກແມ່ອອກ, ເວົ້າຫຍອກແກມອີ່ຫຼີເນາະ. ຄັນໄປເຫັນອາດຕະມາຢູ່ນະລົກ, ເອີ້ນໃສ່ອາດຕະມາເດີ. ອາດຕະມາເວົ້າຫຍອກເຂົາເຈົ້ານະ. ອ້າວ ອາຈານແຊມກໍມາຫວານີ້, ຄືວ່າເທດໃຫ້ໝູ່ຟັງຊຸມື້. ອາຈານແຊມບໍ່ຄັນແມ່ນໂສດາບັນເດ້, ບໍ່ຄັນປິດປະຕູອະບາຍໄດ້ເທື່ອ. ໃຈເສຍຫາຍຕອນໃກ້ຕາຍກໍໄປນະລົກໄດ້, ໄປກຳເນີດເດຍລະສານ, ເປດ, ວິໄສ, ອະສຸລະກາຍໄດ້. ແຕ່ບໍ່ແນ່ເດ້, ຄັນແມ່ອອກວຽງຄຳໄປເຫັນ, ອ້າວ ອາຈານແຊມກໍມາຫວາ, ອາດຕະມາອາດຈະລະລຶກໄດ້, ໂອ້ຍ ເຄີຍເທດໃຫ້ແມ່ອອກວຽງຟັງ. ກຸສົນມັນກະຕຸ້ນເຕືອນ, ອາດຈະຈຸຕິຈາກນະລົກໄປເກີດໃນສະຫວັນໄດ້. ທັກທາຍກັນເດີ, ໄປຮອດແລ້ວກໍໄດ້. ບໍ່ຕ້ອງເຊຮາໂລດອກເດີ, ແລ້ວກໍບໍ່ຕ້ອງນະມັດສະການພ້ອມເນາະ. ໃຫ້ມັນເກີດຄວາມສະຫຼົດສັງເວດວ່າ ໂອ້ຍ ຄົນເຮັດບຸນຫຼາຍປານນີ້ກໍຍັງມານະລົກໄດ້ເນາະ. ເວລາຄວາມທຸສິນມັນເກີດຂຶ້ນ, ໃຈເສຍຫາຍມັນເກີດຂຶ້ນນະ. ພວກເຮົາຄືກັນເດ້, ພວກເຮົານີ້ກໍໄດ້ນະ. ໄອ້ຄວາມເປັນມະນຸດນີ້ບໍ່ແມ່ນເລື່ອງຈະໄດ້ມາງ່າຍໆ ແມ່ນບໍ່? ເພິ່ນອະທິບາຍໄວ້ໃນຄຳພີສັງຍຸດຕະນິກາຍ, ເພິ່ນບອກວ່າ ພິກຂຸທັງຫຼາຍ, ພະພຸດທະເຈົ້າເອົາເລັບມືໄປຕັກເອົາຂີ້ດິນ, ບໍ່ເຕັມເລັບໃດ, ປາຍເລັບ. ຮູ້ຈັກປາຍເລັບບໍ່ນີ້? ໄອ້ບ່ອນແຫຼ້ໆຫັ້ນແຫຼະ ເພິ່ນວ່າປາຍເລັບນະ. ເອົານິ້ວມືນີ້ ເອົາຂີ້ເລັບໄປຕັກປາຍໆ ນ້ອຍໆດຽວໜຶ່ງນະ. ພິກຂຸທັງຫຼາຍ, ພວກເຈົ້າເຫັນບໍ່ນີ້? ຂີ້ດິນເທິງປາຍເລັບຂອງຕະຖາຄົດ ກັບຂີ້ດິນໃນພື້ນມະຫາປະຖະພີນີ້ ອັນໃດຫຼາຍກ່ອນ ພິກຂຸທັງຫຼາຍ? ພວກພິກຂຸທັງຫຼາຍກໍຕອບວ່າ ຂ້າແຕ່ພະອົງຜູ້ຈະເລີນ, ດິນໃນມະຫາປະຖະພີຫຼາຍຂ້ານ້ອຍ. ດິນໃນເລັບຂອງພະຕະຖາຄົດເຈົ້າບໍ່ໄດ້ເຊິ່ງການປຽບ ການທຽບ ການອຸປະມາ, ທຽບກັນບໍ່ໄດ້ຈັກໜ້ອຍເລີຍ ວ່າຊັ້ນ. ພະຜູ້ມີພະພາກເຈົ້າກໍຕັດວ່າ ພິກຂຸທັງຫຼາຍ, ດິນໃນເລັບມືທຽບກັບດິນໃນປະຖະພີບໍ່ໄດ້ສັນໃດ. ບຸກຄົນໃນໂລກນີ້ກໍເຊັ່ນດຽວກັນ, ຫຼັງຈາກແຕກກາຍທຳລາຍແລ້ວ, ເຂົ້າເຖິງຄວາມເປັນມະນຸດເໝືອນກັບເສດດິນເທິງປາຍເລັບຕະຖາຄົດນີ້ແຫຼະ. ແຕ່ບຸກຄົນລະໂລກນີ້ໄປແລ້ວ ເຂົ້າເຖິງອະບາຍ, ທຸຄະຕິ, ວິນິບາດ, ນະລົກ ເໝືອນກັບດິນໃນພື້ນມະຫາປະຖະພີນີ້. ງ່າຍບໍ່ ການເປັນມະນຸດນີ້? ຈະອຸປະມາຂົນງົວກັບເຂົາງົວກໍຍັງຖືວ່ານ້ອຍຢູ່ ອາດຕະມາວ່ານະ. ເບິ່ງດູນີ້ ແຜ່ນດິນໃຫຍ່ນີ້ ເໝືອນກັບຄົນທີ່ຕາຍໄປແລ້ວຕ້ອງໄປນະລົກ ໄປອະບາຍ, ທຸຄະຕິ, ວິນິບາດ. ການໄດ້ເປັນມະນຸດຈຶ່ງຍາກ. ຍາກສ່ຳໃດລະ? ຍາກແສນຍາກນະ, ຍາກແສນຍາກ. ອາດຕະມາກໍເລີຍຍົກຄາຖາຂຶ້ນມາກ່າວໃນສ່ວນເບື້ອງຕົ້ນນັ້ນວ່າ ກິດໂฉ ມະນຸດສະປະຕິລາໂພ ກິດສັງ ມັດຈານະຊີວິຕັງ ກິດສັງ ສັດທຳມັດສະວະນັງ ກິດໂฉ ພຸດທານະມຸປປາໂທ. ກິດໂຊນີ້ແປວ່າລຳບາກ ຍາກແຄ້ນ. ກິດໂຊ ມະນຸດສະປະຕິລາໂພ ການໄດ້ຄວາມເປັນມະນຸດມານີ້ ເປັນເລື່ອງຍາກ ເປັນເລື່ອງລຳບາກ. ກິດສັງ ມັດຈານະຊີວິຕັງ ຊີວິດການເປັນຢູ່ຂອງໝູ່ສັດເປັນເລື່ອງຍາກ. ກິດສັງ ສັດທຳມັດສະວະນັງ ການໄດ້ຍິນໄດ້ຟັງພະສັດທຳເປັນເລື່ອງຍາກ. ກິດໂຊ ພຸດທານະມຸປປາໂທ ການອຸບັດຂຶ້ນຂອງພະສຳມາສຳພຸດທະເຈົ້າກໍເປັນເລື່ອງຍາກ ເປັນເລື່ອງລຳບາກເນາະ. ເປັນຫຍັງພະຜູ້ມີພະພາກເຈົ້າຈຶ່ງຕັດວ່າ ການໄດ້ອັດຕະພາບເປັນມະນຸດນີ້ເປັນເລື່ອງຍາກລະ? ບໍ່ແມ່ນປາດຖະໜາເປັນມະນຸດແລ້ວຈະໄດ້ເປັນ ແມ່ນບໍ່ແມ່ຕຸ? ຄັນປາດຖະໜາແລ້ວໄດ້ເປັນ ບໍ່ມີຜູ້ໃດປາດຖະໜາໄປເກີດໃນນະລົກດອກ. ບໍ່ມີຜູ້ໃດ. ມື້ວານນີ້ໄດ້ຍິນຂ່າວວ່າມີພໍ່ອອກຜູ້ໜຶ່ງໄປຂໍເງິນນຳແມ່ 100 ບາດ ເພື່ອຈະໄປຊື້ຢາສູບ. ແມ່ບໍ່ໃຫ້ ຕັດຄໍຖິ້ມເສຍເລີຍ. ເອົາມີດໄປຕັດຄໍເລີຍ. ຂ້າປາດຄໍແມ່ຕາຍ. ອັນນີ້ຢູ່ໄທ. ເມື່ອກ່ອນໜ້າຢູ່ບ້ານຄູບາເສືອ ຢູ່ເມືອງເລົ່າງາມ ສາລະວັນ ຕັດຄໍພໍ່ອອກມາເລີຍອັນນີ້. ເມົາຢາບ້າກໍຕັດຄໍພໍ່ ເອົາມາຢອງຢູ່ອັນຫຼັກຮົ້ວເລີຍ. ເປັນຕາມາເປັນມະນຸດໄດ້ງ່າຍບໍ່ແບບນີ້ ຍາດໂຍມເອີຍ? ແນະບໍ່? ອະເວຈີແນ່ນອນ ເພິ່ນນີ້ນະ. ເຫັນບໍ່ນີ້ນະ? ເຮົາມີແຕ່ຄວາມຄິດບໍ່ດີເກີດຂຶ້ນໃນໃຈເນາະ, ມີແຕ່ຄວາມຄິດບໍ່ດີເກີດຂຶ້ນໃນໃຈ ມັນກໍເລີຍເປັນເຫດໃຫ້ພວກເຮົານີ້ໄດ້ອັດຕະພາບເປັນມະນຸດຍາກ. ຂໍເລົ່າເລື່ອງໜ້ອຍໜຶ່ງເນາະ ກ່ອນຈະເວົ້າຄວາມໝາຍຂອງຄາຖານີ້. ໃນສະໄໝພຸດທະການ ມີມານົບຄົນໜຶ່ງຊື່ວ່າອຸດຕະລະມານົບ. ຜູ້ບ່າວນີ້ຢາກໄດ້ຫຍັງ ແມ່ອອກວຽງ? ຢາກໄດ້ຜູ້ສາວ. ຄັນເວົ້າແປນໆ ຄືຢາກໄດ້ເມຍນະ. ແລ້ວຜູ້ສາວຢາກໄດ້ຫຍັງລະ? ຢາກໄດ້ຜູ້ບ່າວ. ເວົ້າແປນໆ ອີກກໍຄືຢາກໄດ້ຜົວນະ. ແຕ່ວ່າມີນາງນາກໂຕໜຶ່ງ, ນາງນາກໂຕນີ້ເປັນລູກຂອງພະຍານາກ ຊື່ວ່າເອລະກັບປັດ. ລູກຂອງພະຍານາກນີ້ງາມໆ. ທຸກໆວັນອຸໂບສົດ ນາກໂຕນີ້ຈະຂຶ້ນມາ ແລ້ວກໍໃຫ້ລູກສາວເຕັ້ນລຳ. ສະໄໝພຸດທະການມີໃດ໋. ອາຈານປັດຈຸບັນນີ້ຄືບໍ່ເຫັນ? ເຈົ້າເຫັນງູຂຽວກໍດີແລ້ວ ປັດຈຸບັນນີ້ ບໍ່ຕ້ອງເວົ້າເຖິງພະຍານາກດອກ ເຫັນບໍ່? ຄົນສະໄໝກ່ອນເຂົາບໍ່ໄດ້ຢ້ານຂະໜາດນັ້ນ ບໍ່ຄືກັບພວກເຮົາເນາະ. ລາວກໍຂຶ້ນມາແລ້ວກໍໃຫ້ລູກລາວເຕັ້ນລຳຢູ່. ລາວຢາກຮູ້ແມ່ຕຸ ລາວນີ້ເຄີຍເປັນພະພິກຂຸອົງໜຶ່ງໃນສາສະໜາຂອງພະພຸດທະເຈົ້າພະນາມະກັດສະປະ, ແຕ່ວ່າເຮັດຜິດສິນ ໄປເຮັດໃບໄຄ້ນ້ຳໃຫ້ຂາດ ຕ້ອງອາບັດປາຈິດຕີ. ພະນີ້ບໍ່ໄດ້ເດ້ນີ້ ແບບນີ້ນີ້ນະ. ຄັນຍັງປູກຢູ່ຈະໄປເດັດແບບນີ້ບໍ່ໄດ້, ຕັດຫຍ້າຕັດຍູບໍ່ໄດ້. ບາງຄົນບອກວ່າ ມີແຕ່ພວກພະຂີ້ຄ້ານນັ້ນແຫຼະ ບໍ່ຕັດຫຍ້ານະ ເຂົາວ່າ. ແຕ່ຄວາມຈິງມັນບໍ່ແມ່ນເນາະ. ພະພາກພູຕະຄາມເປັນອາບັດປາຈິດຕີ ໄປນະລົກໄດ້ພ້ອມ. ເອົາບໍ່ລະ? ຂະຫຍັນແຕ່ໄປນະລົກນີ້ແມ່ນຕຸເອົາບໍ່? ຂີ້ຄ້ານແລ້ວໄປສະຫວັນດີກວ່າບໍ່? ບໍ່ຕັດຫຍ້າ. ລາວກໍເລີຍໄປເຮັດແບບນີ້ແຫຼະ ເປັນອາບັດປາຈິດຕີ. ລາວກໍບໍ່ສົນ ອາບັດເລັກນ້ອຍ ບໍ່ເປັນຫຍັງ ລາວວ່າ ອາບັດເລັກນ້ອຍ. ໄປປະຕິບັດທຳ 20,000 ປີ ບໍ່ໄດ້ບັນລຸຫຍັງເລີຍ ແມ່ດອນເອີຍ. 20,000 ປີໃນສະໄໝພະພຸດທະເຈົ້າພະນາມະກັດສະປະນີ້ ຄົນອາຍຸ 20,000 ປີ ບໍ່ໄດ້ບັນລຸຫຍັງ. ຕອນໃກ້ຕາຍ ເໝືອນກັບໃບໄມ້ມາພັນຄໍ ກະວົນກະວາຍ. ສຸດທ້າຍຕາຍແລ້ວໄປເກີດເປັນພະຍານາກ ເກີດເປັນງູ. ແຕ່ງູນີ້ມັນມີລິດ ເຂົາກໍເລີຍເອີ້ນວ່າພະຍານາກ. ງູມີຫຼາຍແບບເດ້ ງູເນາະ, ງູທີ່ມີອານຸພາບຫຼາຍກໍມີ ມີອານຸພາບໜ້ອຍກໍມີ. ເຂົາກໍເລີຍເອີ້ນລາວພະຍານາກ. ພໍລາວໄປເກີດເປັນງູ ເປັນປະເພດໂອປະປາຕິກະ ຮູ້ສຶກໂຕມາ ອ້າວ ຂ້ອຍຄືມາເປັນງູແລ້ວ ຕາຍ ຂ້ອຍຈະເລີນສະມະນະທຳຕັ້ງ 20,000 ປີ ໄດ້ແຕ່ອັດຕະພາບງູນີ້ຫວາ ລາວວ່າ. ເກີດເປັນແຄ່ງູນີ້ຫວາ ຈະເລີນສະມະນະທຳຕັ້ງ 20,000 ປີນີ້ນະ. ໂທດຂອງຄວາມທຸສິນ. ຄັນຊັ້ນລະວັງເດ້ ຄູບາອາຈານກໍໄດ້. ຍັງດີເດ້ນີ້ ໄປເກີດເປັນສັດເດຍລະສານນີ້ນະ. ຄັນມັນໄປນະລົກ ໄປເປັນເປດນີ້ຫຍຸ້ງເລີຍເດ້ນີ້ນະ. ທໍລະມານຫຼາຍເນາະ. ທີນີ້ລາວກໍເລີຍຄິດວ່າ ເຮັດຈັ່ງໃດຂ້ອຍຊິຮູ້ວ່າພະພຸດທະເຈົ້າອຸບັດຂຶ້ນໃນໂລກ? ເພາະລາວຍັງບໍ່ລືມທຳມະທີ່ລາວເຄີຍປະຕິບັດມາ. ລາວກໍເລີຍໄປຜູກຄາຖາໄວ້ໃຫ້ລູກສາວລາວຂັບ. ຜູ້ໃດສາມາດຕອບຄຳຖາມລາວໄດ້ນີ້ນະ ລາວຊິໃຫ້ເປັນລູກເຂີຍ. ຂ່າວກໍແຜ່ສະພັດໄປ ອຸດຕະລະມານົບກໍໄດ້ຍິນຂ່າວ ຢາກໄດ້ເມຍແລ້ວ ເພິ່ນນີ້ກໍໄດ້ ຊິໄປແກ້ຄຳກອນເນາະ ຊິເອົາກອນໄປແກ້. ຜ່ານໜ້າວັດໄປ ພະສຳມາສຳພຸດທະເຈົ້າເອີ້ນໃສ່ ໄປໃສນໍມານົບ? ຂ້ານ້ອຍຊິໄປກ່າວແກ້ຄຳກອນຂອງເອລະກະປັດຕະນາກ ໃຫ້ລູກສາວລາວກ່າວຄຳກອນ ວ່າຊັ້ນ. ເຈົ້າຮູ້ແລ້ວບໍ່ ແກ້ແນວໃດ? ຍັງບໍ່ຮູ້ຂ້ານ້ອຍ ແຕ່ຊິໄປລອງເບິ່ງ. ມານີ້ ມານີ້ ຂ້ອຍຊິສອນກ່ອນ. ບໍ່ແມ່ນສອນໃຫ້ລາວໄດ້ເມຍເດ້ ຄືຢາກໃຫ້ນາກໂຕນີ້ຮູ້ວ່າພະພຸດທະເຈົ້າອຸບັດຂຶ້ນໃນໂລກແລ້ວຈະມີການສະແດງທຳ ສັດ 84,000 ຈະບັນລຸທຳ. ພະພຸດທະເຈົ້າບໍ່ໄດ້ປາລົບເລື່ອງຂອງການໃຫ້ລາວມີລູກມີເມຍອີ່ຫຍັງ ແຕ່ປາລົບວ່າ ເມື່ອເຮົາບອກຄາຖານີ້ແລ້ວ ມານົບນີ້ຈະຕອບໄດ້ ນາກໂຕນັ້ນຈະຮູ້ວ່າພະພຸດທະເຈົ້າອຸບັດຂຶ້ນໃນໂລກ ຄົນທັງຫຼາຍຈະມາປະຊຸມກັນເພື່ອຟັງທຳ ແລະ ພະອົງຈະໄດ້ສະແດງທຳ. ລາວກໍຮຽນແລ້ວ ລາວກໍໄປ ແຕ່ຮຽນແລ້ວບັນລຸໂສດາບັນພ້ອມ. ໂອ້ ເນາະ ກໍເປັນຕາໄປຫາຢູ່ເດ້ ຫາພະພຸດທະເຈົ້າແລ້ວບັນລຸໂສດາບັນນີ້ນະ. ລາວກໍໄປ ພໍໄປຮອດນາງນາກໂຕນີ້ ລາວກໍຂັບມາເນາະ. ບຸກຄົນເປັນພະລາຊາເພາະເຫດໃດ? ພະລາຊາແບບໃດຊື່ວ່າມີຂີ້ຝຸ່ນຢູ່ເທິງຫົວ? ຜູ້ໃດຊື່ວ່າບໍ່ມີຂີ້ຝຸ່ນຢູ່ເທິງຫົວ? ເພິ່ນກໍຖາມໄປແບບນີ້ນະ. ມານົບລາວກໍຕອບ ລາວບອກວ່າ ຜູ້ເປັນໃຫຍ່ໃນທະວານທັງຫົກ ຊື່ວ່າເປັນພະລາຊາ. ພະລາຊາຜູ້ໃດກໍຕາມບໍ່ມີຄວາມກຳໜັດພໍໃຈໃນກາມ ເອີ້ນວ່າບໍ່ມີຂີ້ຝຸ່ນເທິງຫົວ. ສ່ວນຜູ້ທີ່ຍັງມີຄວາມກຳໜັດ ຊື່ວ່າເປັນຜູ້ມີຂີ້ຝຸ່ນເທິງຫົວ. ແລ້ວກໍຕອບໄປແບບນີ້ ຜູ້ໃດເປັນໃຫຍ່ໃນທະວານທັງຫົກເນີ້ຍ ເອີ້ນວ່າເປັນລາຊາເດີ້ ບໍ່ຕ້ອງມີຜູ້ໃດແຕ່ງຕັ້ງໃຫ້ ອັນນີ້. ພະລາຊາທີ່ພວກເຮົາແຕ່ງຕັ້ງກັນຊຸມື້ນີ້ ເປັນລາຊາໃນໝູ່ບ້ານກໍເອີ້ນວ່ານາຍບ້ານແມ່ນບໍ່? ເປັນລາຊາໃນເມືອງກໍເອີ້ນວ່າເຈົ້າເມືອງ, ເປັນລາຊາໃນແຂວງກໍເອີ້ນວ່າເຈົ້າແຂວງ, ເປັນປະມຸກລັດກໍເອີ້ນວ່າປະທານປະເທດ ແລະ ປະທານາທິບໍດີ ເອີ້ນວ່າລັດຖະມົນຕີກໍວ່າໄປ. ອັນນີ້ສົມມຸດໃຫ້ຊື່ໆ ສົມມຸດຊື່ໆເດ້ແມ່ຕູ້. ແຕ່ວ່າຜູ້ໃດກໍຕາມເປັນໃຫຍ່ໃນອິນຊີທັງຫົກ ຄືເປັນໃຫຍ່ໃນຕາ ຫູ ດັງ ລີ້ນ ກາຍ ໃຈເນີ້ຍ. ຄຳວ່າເປັນໃຫຍ່ຄືບັງຄັບມັນໄດ້. ໄອ້ຄຳວ່າບັງຄັບນີ້ຄືບໍ່ມີການບັງຄັບດອກ ແຕ່ວ່າເຂົ້າໃຈມັນ. ຕາເຫັນຮູບ ບໍ່ໃຫ້ຄວາມໂລບເກີດຂຶ້ນ, ບໍ່ໃຫ້ຄວາມໂກດເກີດຂຶ້ນເພາະການເຫັນ, ບໍ່ໃຫ້ບາບອະກຸສົນຄອບງຳຈິດໃຈ, ນີ້ເອີ້ນວ່າເປັນໃຫຍ່ໃນຕາ. ເປັນໃຫຍ່ໃນຕາ. ຫູໄດ້ຟັງສຽງ ບໍ່ປ່ອຍໃຫ້ຄວາມໂລບເກີດຂຶ້ນ, ບໍ່ປ່ອຍໃຫ້ຄວາມໂກດເກີດຂຶ້ນ, ນີ້ເອີ້ນວ່າເປັນໃຫຍ່ໃນຫູ. ເຊັ່ນດຽວກັນ, ດັງດົມກິ່ນ, ລີ້ນຊິມລົດຊາດ, ກາຍກະທົບສຳຜັດ, ໃຈຮູ້ແຈ້ງທຳມາລົມ. ບໍ່ໃຫ້ອະວິດຊາ ຄືຄວາມໂລບ ຄືຕັນຫາ, ບໍ່ໃຫ້ໂທມະນັດ ຄືຄວາມໂກດເກີດຂຶ້ນ, ບໍ່ໃຫ້ບາບອະກຸສົນລະທຳຢ່າງໃດຢ່າງໜຶ່ງເກີດຂຶ້ນໃນໃຈ, ເອີ້ນວ່າເປັນໃຫຍ່. ຊຸມື້ນີ້ເຮົາເປັນທາດ, ເຮົາບໍ່ແມ່ນລາຊາຊຸມື້ນີ້ ແມ່ນບໍ່? ເຮົາເປັນທາດຂອງມັນດຽວນີ້. ຕາຢາກເຫັນຮູບ ໄປແມ້ ຕ້ອງໄປ. ຫູຢາກຟັງສຽງ ໄປແມ້ ຕ້ອງໄປ. ຖືກບໍ່? ຕາເຫັນຮູບແລ້ວຕັນຫາມັນບອກໃຫ້ໄປ. ອາດຕະມາຍັງນຶກເຖິງພໍ່ອອກໜຶ່ງ ຮັກລູກຮັກເມຍຫຼາຍເພິ່ນນີ້ນະ ແມ່ອອກ. ລູກເກີດໃໝ່ໆ ແລ້ວຈຳເປັນຕ້ອງລ້ຽງລູກເດ້. ຕ້ອງໄປຫາເງິນຫາທອງ. ຕອນບໍ່ມີລູກນີ້ກໍສະບາຍແລ້ວໃຊ້ຊີວິດເນາະ. ຕອນມີລູກຂຶ້ນມາຕ້ອງລ້ຽງລູກ. ຕ້ອງໄປຫາເງິນຫາທອງ. ໄປເຮັດຫຍັງລະ? ໄປຢູ່ກັບຊາວປະມົງ. ເຂົາກໍພາອອກເຮືອ, ອອກເຮືອໄປຫາປາ. 30 ປີເຂົາບໍ່ໃຫ້ເຂົ້າຝັ່ງເລີຍ. ພໍ່ແມ່ອອກລອງຄິດເບິ່ງວ່າ ຄິດຮອດລູກ, ຄິດຮອດເມຍ, ຄິດຮອດສ່ຳໃດ? ແຕ່ມັນຕ້ອງທຸກທໍລະມານສ່ຳໃດ? 30 ປີບໍ່ໃຫ້ເຂົ້າຝັ່ງເລີຍນະ. ຊິເຂົ້າເຂົາຊິຍິງຖິ້ມ. ຈຳເປັນໄດ້ອົດຢູ່ຈົນປີທີ 30 ລອຍໜີໄດ້ ໄປແຈ້ງຕຳຫຼວດ. ລູກສາວລາວຫາກໍເກີດອາຍຸ 30 ປີພໍດີ. ລູກສາວລາວແມ່ຕຸ ເບິ່ງດູນີ້ ຕາມັນຢາກໄດ້ຮູບດີ ຫູມັນຢາກຟັງສຽງມ່ວນ ດັງມັນຢາກໄດ້ກິ່ນຫອມໆ ລີ້ນມັນຢາກໄດ້ລົດຊາດແຊບໆ ເປັນຕົ້ນນີ້ນະ ຮ່າງກາຍຢາກກະທົບສຳຜັດເສື້ອຜ້າອາພອນທີ່ນຸ້ມໆນວນໆ ເປັນຕົ້ນ ມັນຕ້ອງໄປເນາະ. ບາງຄົນຕ້ອງຂ້າເຂົາ ບາງຄົນຕ້ອງລັກຂະໂມຍ ບາງຄົນຕ້ອງສໍ້ໂກງ ບາງຄົນຕ້ອງຍອມປະພຶດຜິດໃນກາມ ບາງຄົນຕ້ອງຕົວະ ຕ້ອງສໍ່ສຽດ ຕ້ອງເວົ້າຄຳຫຍາບ ຕ້ອງເວົ້າເພ້ອເຈ້ອເຫຼວໄຫຼ ເພື່ອໃຫ້ໄດ້ມາຕາມມັນ. ເຮົາຈະບອກວ່າເຮົາເປັນລາຊາເປັນໃຫຍ່ໄດ້ຈັ່ງໃດນີ້? ເປັນທາດ ແມ່ນບໍ່? ບອກຕົວເອງເດີ ນ້ຳທິບເປັນຫຍັງແມ່ນລະ ທາດຕັນຫາເອີຍ ຂີ້ຂ້າຕັນຫາເອີຍ ວ່າຊີ້ເດີ. ບອກມັນໂລດ ມັນເປັນຄວາມຈິງ. ເຕືອນຕົວເອງດຸໆວ່າ ຂີ້ຂ້າຕັນຫາ ວ່າຊັ້ນ. ຄວາມຢາກມັນຢາກອີ່ຫຍັງລະໄປເບິດ ແມ່ນບໍ່ແມ່ອອກວຽງ? ໄປອີ່ຫຼີ. ມັນເປັນແບບນີ້ແຫຼະ ມັນເປັນປົກກະຕິຂອງໝູ່ສັດ. ມານົບຄົນນີ້ກໍເລີຍຕອບວ່າ ຜູ້ເປັນໃຫຍ່ໃນອິນຊີເທົ່ານັ້ນແຫຼະ ຈຶ່ງຊື່ວ່າລາຊາ. ຄັນຜູ້ເປັນໃຫຍ່ຍັງປ່ອຍໃຫ້ຄວາມກຳໜັດເກີດຂຶ້ນ ເອີ້ນວ່າເປັນໃຫຍ່ແຕ່ມີຂີ້ຝຸ່ນ ບໍ່ງົດງາມ. ຄັນບໍ່ມີຄວາມກຳໜັດ ເອີ້ນວ່າມີງົດງາມ. ອັນນີ້ອາດຕະມາກໍຂໍຜ່ານໄປເລີຍ ຈະບໍ່ຕັ້ງໃຈມາເລົ່າເລື່ອງຂອງລາວ ຈະມາເວົ້າເລື່ອງຂອງການເກີດເປັນມະນຸດຫາໄດ້ຍາກ. ແລ້ວກໍມີຄຳຖາມຕໍ່ໄປອີກໄດ໋ ເພິ່ນມີຄຳຖາມກ່າວແກ້ກັນຫັ້ນນະ. ອາດຕະມາຈະບໍ່ເວົ້າແລ້ວ ຈະເວົ້າໄປຮອດວ່າລາວຖືກໃຈຄາຖາຄຳຕອບນີ້ ເລີຍຮູ້ແລ້ວວ່າພະພຸດທະເຈົ້າອຸບັດຂຶ້ນມາໃນໂລກແລ້ວ. ເຈົ້າໄປຮຽນມາແຕ່ໃສ? ຮຽນມາຈາກສຳນັກຂອງພະພຸດທະເຈົ້າ. ພະພຸດທະເຈົ້າຢູ່ໃສ? ພຸ້ນ ຢູ່ໃຕ້ຕົ້ນຊຶກເຈັດຕົ້ນຢູ່ພຸ້ນ. ໄປຫາເພິ່ນ ໄປເລີຍ. ແມ່ຕູ້ທອງໃບ ພໍໄປຮອດກໍໄປຖວາຍບັງຄົມ. ລາວນີ້ມີລິດເດ້ ລາວສາມາດແປງກາຍເປັນມະນຸດໄດ້ ພະຍານາກໂຕນີ້. ກໍໄປກາບພະພຸດທະເຈົ້າຮຽບຮ້ອຍ ເຫຼືອໃຈ. ຂ້າແຕ່ພະອົງຜູ້ຈະເລີນ ໃນພຸດທັນດອນກ່ອນ ຂ້ານ້ອຍນີ້ເປັນພະພິກຂຸອົງໜຶ່ງໃນສາສະໜາຂອງພະພຸດທະເຈົ້າພະນາມວ່າກັດສະປະນັ້ນ. ແຕ່ຂ້ານ້ອຍນີ້ນະເປັນຄົນທຸສີນ ເຮັດໃບໄຄ້ນ້ຳໃຫ້ຂາດແລ້ວບໍ່ຍອມກະທຳຄືນອາບັດ. ສຸດທ້າຍຕາຍແລ້ວໄດ້ອັດຕະພາບທີ່ຕ້ອງເລືອໄປດ້ວຍເອິກ ມີກົບເປັນອາຫານ ລາວວ່າ. ຂ້ານ້ອຍໄດ້ອັດຕະພາບມັນຕ່ຳຊາມນີ້ ເພາະອະກຸສົນທີ່ຂ້ານ້ອຍເຮັດໄວ້. ຂ້ານ້ອຍຈັ່ງແມ່ນອາພັບແທ້ ຂ້ານ້ອຍອາພັບແທ້ໆ ບໍ່ໄດ້ເຫັນພະພຸດທະເຈົ້າເໝືອນກັບພະອົງມາພຸດທັນດອນໜຶ່ງແລ້ວ ບໍ່ໄດ້ເຂົ້າໄປໃກ້ ບໍ່ໄດ້ຟັງທຳ ບໍ່ໄດ້ສົນທະນາທຳມາໜຶ່ງພຸດທັນດອນແລ້ວ ຂ້ານ້ອຍ. ພຸດທັນດອນໜຶ່ງບໍ່ແມ່ນລ້ານປີ ບໍ່ແມ່ນໂກດປີເດ້ ບໍ່ແມ່ນອະສົງໄຂປີ ມັນນັບບໍ່ໄດ້ເລີຍແມ່ຕູ້ ນັບບໍ່ໄດ້ເນາະ. ພະຜູ້ມີພະພາກເຈົ້າກໍເລີຍຕັດວ່າ ມະຫາບໍພິດ ລາວເປັນພະລາຊາຂອງນາກເດ້ ມະຫາບໍພິດ ເປັນຄວາມຈິງວ່າການໄດ້ອັດຕະພາບເປັນມະນຸດເປັນເລື່ອງຍາກ. ການອຸບັດຂຶ້ນຂອງພະສຳມາສຳພຸດທະເຈົ້າກໍເປັນເລື່ອງຍາກ. ການໄດ້ຍິນໄດ້ຟັງພະສັດທຳກໍເປັນເລື່ອງຍາກ ມະຫາບໍພິດ. ກໍເລີຍກ່າວຄາຖາສີ່ຄາຖານີ້ເນາະ ກິດໂສ ມະນຸດສະປະຕິລາໂພ ເປັນຕົ້ນ. ການໄດ້ອັດຕະພາບເປັນມະນຸດນີ້ເປັນເລື່ອງຍາກ. ຍາກສ່ຳໃດລະ? ຍາກແທ້ຍາກວ່າ. ບາງຄົນອາດຈະຄິດວ່າ ບໍ່ຍາກດອກ ແຄ່ຜົວເມຍນອນນຳກັນ ກໍມີມະນຸດມາເກີດແລ້ວ ແມ່ນບໍ່? ແມ່ນຫຼືບໍ່ແມ່ນ? ໄປເບິ່ງຄູ່ບາງຄູ່ໄໝ ຢູ່ນຳກັນມາ 20 ປີແລ້ວກໍບໍ່ມີລູກ. ຄູ່ບາງຄູ່ເປັນແນວນັ້ນ. ເປັນຫຍັງມັນຄືບໍ່ມີລູກລະ? ສັດບໍ່ມາປະຕິສົນທິ. ຄົນເຮົາຈະໄປເປັນຫຍັງເປັນໜຶ່ງກໍ ຢ່າງໃດຢ່າງໜຶ່ງກໍຕາມ ໄປດ້ວຍກຳ. ໄປສູ່ບ່ອນດີກໍດ້ວຍກຳດີ ໄປສູ່ບ່ອນບໍ່ດີກໍດ້ວຍກຳບໍ່ດີ. ພະຜູ້ມີພະພາກເຈົ້າກໍເລີຍບອກວ່າ ກຳມຸນາວັດຕະຕິໂລໂກ ສັດໂລກເປັນໄປຕາມກຳເດ້. ຍະຖາກຳມັງ ຄະມິດສັນຕິ ປຸນຍະປາປະພະລູປະຄາ ນິລະຍັງປາປະກຳມັນຕາ ປຸນຍະກຳມາຈະສຸຄະຕິງ. ສັດທັງຫຼາຍຈະໄປຕາມກຳ ເຂົ້າເຖິງຜົນຂອງບຸນແລະບາບທີ່ຕົນເອງເຮັດໄວ້. ຜູ້ມີກຳຊົ່ວຍ່ອມເຂົ້າເຖິງນະລົກ ຜູ້ມີກຳດີຍ່ອມເຂົ້າເຖິງສຸຄະຕິ. ໄປເພາະກຳເດ້ຕຸ. ຄັນກຳມັນຈັດສັນຈາກອະບາຍສູ່ອະບາຍກໍແບບນັ້ນແຫຼະ. ມັນຍາກ ເພາະມັນຕ້ອງມີກຸສົນທີ່ໜາແໜ້ນຈຶ່ງມາເປັນມະນຸດໄດ້. ຄັນຜູ້ໃດກໍຕາມກຸສົນບໍ່ໜາແໜ້ນ ບໍ່ສາມາດມາເປັນມະນຸດໄດ້. ໃນປະຖະມະສິກຂະລະສູດ ໃນຄຳພີສັງຍຸດຕະນິກາຍ ພະພຸດທະເຈົ້າຕັດແບບນີ້ວ່າ ພິກຂຸທັງຫຼາຍ ເໝືອນກັບມະຫາປະຖະພີທັງສິ້ນນີ້ເຕັມໄປດ້ວຍນ້ຳ. ແຜ່ນດິນທັງໝົດນີ້ເປັນນ້ຳໝົດເລີຍ. ໃນນ້ຳນັ້ນມີເຕົ່າຕາບອດຢູ່ໂຕໜຶ່ງ. ເຕົ່າຕາບອດນັ້ນ 100 ປີຂຶ້ນມາຫາຍໃຈເທື່ອໜຶ່ງ. ມີບຸລຸດໂຍນບ່ວງລົງໄປໃນມະຫາສະໝຸດນັ້ນ. ລົມກໍພັດໄປທິດເໜືອ ພັດໄປທິດໃຕ້ ພັດໄປເທິງທິດຕາເວັນຕົກຕາເວັນອອກ ພັດໄປພັດມາຢູ່ນີ້ແຫຼະ. ເຕົ່າຕາບອດນັ້ນ 100 ປີມາຫາຍໃຈເທື່ອໜຶ່ງ, 100 ປີຂຶ້ນມາຫາຍໃຈເທື່ອໜຶ່ງ, ຈະເອົາຫົວໄປສວມໃສ່ບ່ວງນັ້ນ ເປັນເລື່ອງງ່າຍຫຼືຍາກ ພິກຂຸທັງຫຼາຍ? ພະພຸດທະເຈົ້າຖາມເລີຍເດ້. ງ່າຍບໍ່ ພໍ່ແມ່ອອກວ່າ? ເຕົ່າພັດເຕົ່າຕາບອດຊ້ຳ 100 ປີຈຶ່ງມາຫາຍໃຈເທື່ອໜຶ່ງ, ຊິໃຫ້ມັນຟຸກແລ້ວເອົາຫົວມາສວມເຂົ້ານີ້ນະ ມັນຍາກເຮງ ຍາກເຮງ ຍາກຮ້າຍ ຍາກແທ້ຍາກວ່າເລີຍແຫຼະ. ພະພຸດທະເຈົ້າກໍເລີຍບອກກັບພິກຂຸທັງຫຼາຍວ່າ ຍາກບໍ່? ພິກຂຸທັງຫຼາຍກໍບອກ ໂອ້ຍ ຍາກຂະໜາດ. ສັນໃດກໍສັນນັ້ນ ພິກຂຸທັງຫຼາຍ, ການໄດ້ອັດຕະພາບເປັນມະນຸດນີ້ນະ ຍັງໄວກວ່າ ຂໍອະໄພ, ການທີ່ເຕົ່າມາເອົາຫົວມາສວມກັບບ່ວງຫຍ້ານີ້ ຍັງໄວກວ່າການໄດ້ອັດຕະພາບເປັນມະນຸດ. ຂໍ້ນັ້ນເພາະເຫດໃດ? ເພາະສັດຜູ້ຈາກອະບາຍສູ່ອະບາຍນີ້ນະ ໃນອະບາຍບໍ່ມີການປະພຶດທຳ, ບໍ່ມີການເຮັດບຸນ, ບໍ່ມີການຈະເລີນກຸສົນ, ມີແຕ່ສັດໃຫຍ່ເອົາປຽບສັດນ້ອຍ, ສັດໃຫຍ່ກິນສັດນ້ອຍຢູ່ຫັ້ນແຫຼະ, ມີແຕ່ສ້າງບາບສ້າງກຳຢູ່ເລື້ອຍໆ. ເຮົາມາສັງເກດເບິ່ງແມ ກັບແກ້ມັນກິນຫຍັງ ພວກແມ່ອອກວ່າ? ກິນແມງໄມ້. ມັນກິນດ້ວຍຈິດທີ່ເປັນກຸສົນບໍ່? ບາບ. ບາບສົ່ງຜົນໄປໃສ? ກະອະບາຍສູ່ອະບາຍ, ອະບາຍສູ່ອະບາຍ. ໄອ້ພວກເຮົາຍັງມີໂອກາດກິນຜັກກິນຫຍ້າແມ່ນບໍ່? ຖືກບໍ່? ບາງເທື່ອເຮົາກໍຍັງບໍ່ຂ້າເພື່ອກິນແມ່ນບໍ່? ແຕ່ມັນນະບໍ່ຂ້າ ມັນບໍ່ໄດ້ກິນ. ເມື່ອມີການຂ້າຢູ່ເນືອງໆ ມີການຂ້າຢູ່ເນືອງໆນີ້ ຈິດໃຈມັນເຕັມໄປດ້ວຍຄວາມໂກດ, ຄວາມໂລບ, ຄວາມຫຼົງຢູ່ໃນໃຈນີ້ ກໍຈາກອະບາຍສູ່ອະບາຍເນາະ. ພະພຸດທະເຈົ້າກໍເລີຍບອກວ່າ ພິກຂຸທັງຫຼາຍ, ການໄດ້ອັດຕະພາບເປັນມະນຸດນີ້ໄດ້ຍາກທີ່ນີ້ແຫຼະ. ຂໍ້ນັ້ນເພາະເຫດໃດ? ເພາະສັດທັງຫຼາຍບໍ່ຮູ້ແຈ້ງຕາມຄວາມເປັນຈິງ. ຮູ້ແຈ້ງແບບໃດລະ? ຮູ້ແຈ້ງວ່າທຸກ, ເຫດເກີດທຸກ, ເຫດດັບທຸກ ແລະ ທຳດັບທຸກ. ບໍ່ຮູ້ແຈ້ງອະລິຍະສັດສີ່ແບບນີ້. ເພາະສະນັ້ນເດີ ພວກທ່ານຈົ່ງປາລົບຄວາມພຽນເພື່ອຄວາມສິ້ນທຸກເຖີດ. ພຸດທະເຈົ້າເຕືອນ. ຍັງຢາກໄປນະລົກອີກຢູ່ບໍ່? ສະບາຍບໍ່ຢູ່ນະລົກອະ? ພະຜູ້ມີພະພາກເຈົ້າບອກວ່າ ພິກຂຸທັງຫຼາຍ, ຮູບດີໆໜ້ອຍໜຶ່ງກໍບໍ່ມີໃນນະລົກ. ສຽງມ່ວນໆ, ກິ່ນຫອມໆ, ລົດຊາດແຊບໆ, ສຳຜັດທາງກາຍທີ່ດີໆ, ຄວາມຮູ້ສຶກທາງໃຈດີໆ, ແມ້ເລັກນ້ອຍກໍບໍ່ມີໃນນະລົກນັ້ນ ພິກຂຸທັງຫຼາຍ. ຢ່າຫວັງເດ້ ວ່າຈະໄດ້ຊິມລົດຫວານໆ ເໝືອນກັບນ້ຳເຜິ້ງຈັກ 1 ນາທີຢູ່ນະລົກ ບໍ່ມີ. ມີແມ່ອອກຜູ້ລາງຄົນເດີ ອັນນີ້ເດີ ຕິດຕໍ່ມາ ອາຈານ ຂ້ານ້ອຍຢາກຂ້າໂຕຕາຍ ເພິ່ນວ່າ. ອາດຕະມາກໍເລີຍບອກວ່າ ຊິເລົ່າໃຫ້ຟັງກ່ອນເດີ ຄັນຊິຂ້າໂຕຕາຍກໍໄດ້. ນະລົກບໍ່ມີໃດ ອັນຮູບດີໆໃຫ້ເຫັນ. ສຽງທີ່ເຂົາເວົ້າມ່ວນໆໜ້ອຍໜຶ່ງ ມັນບໍ່ມີເດ້ ມີແຕ່ດ່າ ມີແຕ່ວ່າເດ້. ກິ່ນຫອມໆໜ້ອຍໜຶ່ງບໍ່ມີໃນນະລົກ, ລົດຊາດແຊບໆໜ້ອຍໜຶ່ງບໍ່ມີໃນນະລົກ, ແລະ ນະລົກນັ້ນຈະຖືກໄຟເຜົາ, ຖືກລາວແທງ, ຖືກທຸກທໍລະມານຢູ່ຕະຫຼອດເວລາ. ໄຫວບໍ່? ຄັນໄຫວກໍໄປ. ໄຫວຢູ່ບໍ່ລະ? ຕາກແດດໜ້ອຍດຽວ, ເຈັບປວດທໍລະມານໜ້ອຍດຽວ, ທົນບໍ່ໄຫວ ຢາກຂ້າຕົວຕາຍ. ຖືກໝູ່ຕິສິນນິນທາໜ້ອຍໜຶ່ງ ຢາກຂ້າຕົວຕາຍ. ທຸລະກິດລົ້ມຈົມໜ້ອຍໜຶ່ງ ຢາກຂ້າຕົວຕາຍ. ຕາຍແລ້ວໄປນະລົກ ໄຫວບໍ່? ອາດຕະມາຖາມເພິ່ນຄືນນັ້ນນະ, ປາກົດວ່າງຽບ. ຍັງບໍ່ທັນຕາຍປານນີ້, ຍັງເຫັນອອນເຟສບຸກຢູ່. ສະແດງວ່າລອດເນາະ. ມັນໄປນະລົກມັນບໍ່ແມ່ນບ່ອນສະບາຍເດ້ຍາດໂຍມເອີຍ. ຄືພວກເຮົານີ້ເອົາແຫຼະ ອາດຈະຫິວແດ່ ກະຫາຍແດ່ ເຈັບປວດເພາະໂລກໄພໄຂ້ເຈັບແດ່ ໄດ້ສິ່ງທີ່ດີແດ່ ບໍ່ໄດ້ສິ່ງທີ່ດີແດ່ ສົມປາດຖະໜາແດ່ ບໍ່ສົມປາດຖະໜາແດ່ ແຕ່ທຽບກັບສັດນະລົກມັນຕ່າງກັນຫຼາຍລ້ານຊັ້ນນະຍາດໂຍມ ມັນຕ່າງກັນຫຼາຍເນາະ. ແຕ່ຫຼາຍໆຄົນບໍ່ເຫັນຄຸນຂອງຄວາມເປັນມະນຸດດຽວນີ້ ເກີດມາເປັນມະນຸດແລ້ວໃຊ້ຊີວິດແບບປະໝາດ ຫຼິ້ນໆ ກິນໆ ເພີນໆ ມ່ວນໆ ໄປ ຕາຍແລ້ວກໍແລ້ວ ເພິ່ນວ່າ. ຄັນມັນແລ້ວກໍດີລະບໍ ຄັນມັນແລ້ວຫັ້ນ ໝາກມ່ວງຫຼົ່ນຈາກຕົ້ນປຶບ ຫຼົ່ນແລ້ວມັນແລ້ວບໍ່? ຄັນຍັງມີແສງແດດ ມີຝົນມາຫົດໃສ່ ມັນແລ້ວບໍ່? ກໍງອກຂຶ້ນອີກ ແມ່ນບໍ່? ແລ້ວກໍເປັນແບບນີ້ແຫຼະ ວັດຕະຈັກຂອງມັນ. ຊີວິດຂອງພວກເຮົາຄືກັນ ຕາຍແລ້ວກໍເກີດ ເກີດແລ້ວກໍແກ່ ເຈັບ ຕາຍ ໂສກເສົ້າ ເສຍໃຈ ພິໄລລຳພັນ ພັດພາກຈາກຂອງຮັກ ພົບພໍ້ສິ່ງທີ່ບໍ່ໜ້າພໍໃຈ ຜິດຫວັງຊ້ຳຊອກ ເກີດອີກ ກໍເປັນແບບນີ້ແຫຼະ ມັນບໍ່ສິ້ນບໍ່ສຸດຈັກເທື່ອ. ແຕ່ວ່າດີກວ່າສັດນະລົກ ແມ່ນບໍ່? ດີກວ່າຄວາມເປັນສັດນະລົກ. ໃນທຸຕິຍະສິກຂະສູດ ພະອົງເວົ້າຄືເກົ່າເລີຍ ພິກຂຸທັງຫຼາຍ ປຽບສະເໝືອນກັບມະຫາສະໝຸດ ທີ່ມີເຕົ່າຕາບອດຕົວນີ້ແຫຼະ ອາໄສຢູ່ໃນມະຫາສະໝຸດນັ້ນ 100 ປີ ເຕົ່າຕາບອດມາຫາຍໃຈເທື່ອໜຶ່ງ. ບຸລຸດໂຍນບ່ວງລົງໄປ ລົມທິດເໜືອກໍພັດບ່ວງໄປທາງທິດໃຕ້ ລົມມາຈາກທິດໃຕ້ກໍພັດບ່ວງນັ້ນໄປທາງທິດເໜືອ ລົມຈາກທິດຕາເວັນອອກກໍພັດບ່ວງນັ້ນໄປທາງທິດຕາເວັນຕົກ ລົມຈາກທິດຕາເວັນຕົກກໍພັດບ່ວງນັ້ນໄປທາງທິດຕາເວັນອອກ ລົມພັດໄປພັດມາຢູ່ແບບນີ້. ເຕົ່າຕາບອດ 100 ປີມາຫາຍໃຈເທື່ອໜຶ່ງ. ພິກຂຸທັງຫຼາຍ ພວກເຈົ້າຈະເຂົ້າໃຈວ່າຈັ່ງໃດ? ເຕົ່າຕາບອດ 100 ປີມາຫາຍໃຈເທື່ອໜຶ່ງ ຈະເອົາຫົວສວມເຂົ້າບ່ວງນັ້ນ ເປັນເລື່ອງງ່າຍຫຼືຍາກ ພິກຂຸທັງຫຼາຍ? ພິກຂຸທັງຫຼາຍກໍບອກວ່າ ຂ້າແຕ່ພະອົງຜູ້ຈະເລີນ ເປັນເລື່ອງຍາກຂ້ານ້ອຍ ແທບຈະເປັນໄປບໍ່ໄດ້ເລີຍ ເຖິງຈະເປັນໄປໄດ້ແດ່ກໍຕະຫຼອດການຍາວນານ. ພະອົງກໍເລີຍຕັດວ່າ ພິກຂຸທັງຫຼາຍ ສັນໃດກໍສັນນັ້ນ ຄວາມໄດ້ເປັນມະນຸດເປັນເລື່ອງຍາກຍິ່ງກວ່າເຕົ່າຕາບອດມາຫາຍໃຈ ແລ້ວເອົາຫົວສວມເຂົ້າບ່ວງໄດ້ອີກ. ການອຸບັດຂຶ້ນຂອງພະສຳມາສຳພຸດທະເຈົ້າເປັນເລື່ອງຍາກ. ພະສັດທຳທີ່ພະອົງສະແດງໄວ້ຍັງຮຸ່ງເຮືອງຢູ່ໃນໂລກກໍເປັນເລື່ອງຍາກ. ພິກຂຸທັງຫຼາຍ ຄວາມເປັນມະນຸດເຂົາໄດ້ແລ້ວ. ພະພຸດທະເຈົ້າອຸບັດຂຶ້ນແລ້ວໃນໂລກ. ການໄດ້ຍິນໄດ້ຟັງພະສັດທຳ ຄືທຳມະຄຳສອນຍັງຮຸ່ງເຮືອງຢູ່ໃນໂລກ. ເພາະສະນັ້ນທ່ານທັງຫຼາຍ ຈົ່ງຢ່າປະໝາດປາລົບຄວາມພຽນໃຫ້ຮູ້ແຈ້ງຕາມຄວາມເປັນຈິງເຖີດ. ຮູ້ແຈ້ງຫຍັງລະຕາມຄວາມເປັນຈິງ? ຮູ້ແຈ້ງວ່າທຸກສິ່ງທຸກຢ່າງເປັນທຸກ. ຕັນຫາເປັນເຫດໃຫ້ເກີດທຸກ, ນິໂຣດເປັນເຫດດັບທຸກ, ມັກເປັນປະຕິປະທາໃຫ້ເຖິງຄວາມດັບທຸກໄດ້. ຈົ່ງປາລົບຄວາມພຽນແບບນີ້. ພໍ່ແມ່ອອກຄິດວ່າຄົນລວຍທຸກບໍ່? ທຸກບໍ່? ຄົນທຸກນີ້ທຸກບໍ່? ຄົນງາມທຸກບໍ່? ຄົນຂີ້ຮ້າຍທຸກບໍ່? ເອະ ມັນທຸກໝົດຕົວນີ້ເນາະ. ຢ່າງນ້ອຍໆເລີຍ ມັນສາທາລະນະຫົກຢ່າງແມ່ອອກ. ຫິວເຂົ້າ ສຸກຫຼືທຸກຫິວເຂົ້ານີ້? ຖາມແມ່ຈົວນ້ອຍໂລດຕອນນີ້. ບໍ່ທັນໄດ້ສັນແຕ່ມື້ວານນີ້ມານີ້ ທຸກສ່ຳໃດນີ້? ກະຫາຍນ້ຳທຸກບໍ່? ທຸກ. ປວດອຸດຈາລະທຸກບໍ່? ປວດປັດສະວະເດ? ທຸກ. ຮ້ອນນີ້ທຸກບໍ່? ໜາວທຸກບໍ່? ອັນນີ້ສາທາລະນະແກ່ທຸກຄົນເລີຍ. ຍັງບໍ່ທັນເວົ້າເລື່ອງຂອງທຸກຢ່າງອື່ນເດ້ນີ້. ຍັງບໍ່ເວົ້າເຖິງຄວາມສູນເສຍຊັບສົມບັດ, ສູນເສຍຄົນຮັກຂອງຮັກ. ຍັງບໍ່ເວົ້າການຕ້ອງພົບພໍ້ກັບສິ່ງທີ່ເຮົາບໍ່ໜ້າພໍໃຈ. ຍັງບໍ່ເວົ້າເຖິງຄວາມຜິດຫວັງທີ່ເຮົາຕ້ອງຜິດຫວັງແລ້ວຜິດຫວັງເລົ່າ. ເຄີຍຜິດຫວັງອີ່ຫຍັງບໍ່ພວກເຮົາ? ຢ່າບອກວ່າເຄີຍເຖາະ. ຜິດຫວັງຕະຫຼອດ ຕ້ອງບອກວ່າຈັ່ງຊີ້. ມັນຫວັງຫຼາຍໂພດເນາະ. ຫວັງ ຫວັງ ຫວັງໃຫ້ຜູ້ນີ້ເປັນແບບນັ້ນ ໃຫ້ຜູ້ນັ້ນເປັນແບບນີ້, ຫວັງວ່າຕ້ອງໄດ້ສິ່ງນີ້ສິ່ງນັ້ນ, ມັນບໍ່ເປັນໄປດັ່ງຫວັງ. ນ້ຳຕາຄໍເບົ້າ ລະບາຍລົງເຟສບຸກສາກ່ອນ ຄັນຊ່ວງນີ້ກໍໄດ້. ມັນຊິເສຍເສັ້ນຍ້ອນແຫຼະພວກເຮົານີ້ເນາະ ລະບາຍລົງແຕ່ເຟສບຸກນີ້. ສະນັ້ນ ມີແຕ່ທຸກກັບທຸກ, ແຕ່ກໍຍັງດີ ເພາະມະນຸດສາມາດພົ້ນທຸກໄດ້. ຄັນບໍ່ເປັນມະນຸດນີ້ພົ້ນທຸກບໍ່ໄດ້, ແລະເປັນມະນຸດສາມາດຈະເລີນກຸສົນໄດ້. ມີບໍ່ສັດນະລົກຈັກໂຕມາໃສ່ບາດ? ມີບໍ່? ສັດເດຍລະສານຍັງວ່າພໍມີເປັນໄປໄດ້, ຄາບນີ້ຄາບນັ້ນໄປໃຫ້ເຈົ້ານາຍ ມັນກໍຍັງພໍເປັນໄປໄດ້, ແຕ່ສັດນະລົກນີ້ບໍ່ມີ. ມີບໍ່ພວກເຜດມາຖວາຍທານ? ມີບໍ່? ບໍ່ມີ. ໄປແຍ່ງແວ່ນເດີ. ອັນນີ້ເຜດເມືອງຄົນເນາະ. ເອົາ ຄັນໃຈເຕັມໄປດ້ວຍຄວາມໂລບຄວາມຢາກນີ້ ກໍບໍ່ຕ່າງຫຍັງຈາກເຜດເດ້. ເວົ້າຫຍອກຊື່ເດີ. ໄປແຍ່ງແວ່ນ ອາຈານແຊມວ່າເຮົາເປັນເຜດບໍ່? ເພິ່ນຄືເວົ້າເລື່ອງເຮົາເປັນແຍ່ງແວ່ນ. ໄອ້ຄວາມຢາກນີ້ແຫຼະ ເຜດນີ້ມັນຢາກຢູ່ຕະຫຼອດເລີຍ, ຫິວຕະຫຼອດ, ຢາກຕະຫຼອດ, ບໍ່ມີພໍແມ່ຕຸ. ໄດ້ອັນນີ້ມາກໍບໍ່ເຕັມບໍ່ອີ່ມ, ໄດ້ອັນນີ້ມາກໍບໍ່ເຕັມບໍ່ອີ່ມ, ມັນຢາກຢູ່ເລື້ອຍໆ. ອັນນີ້ມະນຸດສະເປໂຕ ເປັນມະນຸດແຕ່ເໝືອນກັບເປດ. ຢ່າໃຫ້ເປັນເປດເດີ ແມ່ອອກວຽງເດີ. ຢາກພໍປະມານນະ, ຢາກພໍປະມານນະ. ຄັນຊັ້ນພະສຳມາສຳພຸດທະເຈົ້າເລີຍບອກວ່າ ຄວາມເປັນມະນຸດນີ້ຍາກ, ຍາກສ່ຳນີ້ແຫຼະ, ຍາກຫຼາຍ. ເພິ່ນອຸປະມາໄວ້ແບບນີ້ວ່າ ຄວາມເປັນມະນຸດນີ້ຍາກແບບນີ້ລະໄດ໋ນີ້ນະ, ແຕ່ວ່າການອຸບັດຂຶ້ນຂອງພະພຸດທະເຈົ້ານີ້ນະ ຍາກຍິ່ງກວ່າ. ເຮົາໄດ້ເປັນມະນຸດພ້ອມ, ພະພຸດທະເຈົ້າອຸບັດຂຶ້ນມາພ້ອມນີ້ນະ, ເໝືອນຢ່າງວ່າບຸລຸດຄົນນັ້ນໂຍນບ່ວງທັງສອງພ້ອມກັນ, ເໝືອນກັບການທີ່ເຮົາໄດ້ເປັນມະນຸດພ້ອມ, ພະພຸດທະເຈົ້າອຸບັດຂຶ້ນມາໃນໂລກພ້ອມ. ກິດມາບອກວ່າ ທ່ານຕ້ອງການເປັນພະພຸດທະເຈົ້າແມ່ນບໍ່? ໄປເຖີດ. ຄັນໃຈນີ້ນະ ມັນບໍ່ໄດ້ຫວັ່ນໄຫວຈັກໜ້ອຍເລີຍ, ສາມາດຢຽບຄົມຖອກນັ້ນໄປໄດ້, ແບບນີ້ຈັ່ງພໍທີ່ຈະເປັນພະພຸດທະເຈົ້າໄດ້ແດ່. ມີບໍ່ຢູ່ນີ້? ມີຈັກຄົນບໍ່ຄິດຈະເປັນພະພຸດທະເຈົ້າ? ຄິດກໍຍັງບໍ່ກ້າຄິດພວກເຮົາ. ແຕ່ວ່າເຮັດນີ້ຕ້ອງເຮັດແທ້ອີກເດ້ນີ້. ຕະຫຼອດສີ່ອະສົງໄຂ ຍິ່ງດ້ວຍແສນກັບເປັນຢ່າງຕ່ຳ. ຄົນຈະປາດຖະໜາເປັນພະພຸດທະເຈົ້າກໍນ້ອຍ, ປາດຖະໜາແລ້ວຈະເຮັດຕາມປະຕິປະທາແລ້ວໃຫ້ບັນລຸ ມັນກໍນ້ອຍກວ່າຫັ້ນອີກ ຍາດໂຍມເອີຍ. ພະພຸດທະເຈົ້າຈຶ່ງອຸບັດຂຶ້ນມາໄດ້ຍາກໃນໂລກ. ພວກເຮົາຕອນນີ້ນີ້ ຄວາມເປັນມະນຸດກໍໄດ້ແລ້ວ, ພະພຸດທະເຈົ້າອຸບັດຂຶ້ນມາໃນໂລກແລ້ວແມ່ນບໍ່? ເພິ່ນອຸປະມາອີກວ່າ ເໝືອນຢ່າງວ່າບຸລຸດໂຍນບ່ວງສາມບ່ວງລົງໃນມະຫາສະໝຸດນັ້ນ. ເອົາສາມເລີຍບາດນີ້, ລົມກໍພັດໄປພັດມາ ພັດໄປພັດມາ ຈົນບ່ວງທັງສາມບ່ວງມາຢອງກັນເລີຍ ສາມອັນ. ແລ້ວເຕົ່າຕາບອດຂຶ້ນມາຫາຍໃຈ 100 ປີເທື່ອໜຶ່ງ 100 ປີເທື່ອໜຶ່ງນີ້ ເອົາຫົວມາສວມເຂົ້າສາມບ່ວງນັ້ນພ້ອມໆກັນ. ເໝືອນກັບເຮົາໄດ້ເປັນມະນຸດ. ພະພຸດທະເຈົ້າອຸບັດຂຶ້ນແລ້ວໃນໂລກ ແລ້ວສະແດງທຳໄວ້ໃຫ້ເຮົາໄດ້ຍິນໄດ້ຟັງຢູ່. ເຮົາໄດ້ຫຼືຍັງຕອນນີ້ເປັນມະນຸດ? ໄດ້ຄວາມເປັນມະນຸດແລ້ວແມ່ນບໍ່? ພະພຸດທະເຈົ້າອຸບັດຂຶ້ນຫຼືຍັງ? ອຸບັດຂຶ້ນແລ້ວ. ທຳມະຍັງໄດ້ຍິນໄດ້ຟັງຢູ່ບໍ່? ຍັງມີໂອກາດໄດ້ຍິນໄດ້ຟັງຢູ່. ມັນປະເສີດສ່ຳໃດແລ້ວພວກເຮົານີ້ນະ ຍາດໂຍມເອີຍ. ມັນດີຈົນບໍ່ມີແນວທີ່ຈະທໍ່ແລ້ວດຽວນີ້. ແຕ່ຫຼາຍໆຄົນຍັງເອົາໃຈອອກຈາກທຳມະຄຳສອນນະດຽວນີ້. ລະວັງເດີນ້ຳທິບເດີ. ຫາເງິນຫຼາຍລືມທຳມະເດ້ເນາະ ລືມບາງເທື່ອນີ້. ເອົ້າ ຄົນຜູ້ລາງຄົນເປັນແບບນັ້ນເດ້. ຕອນທີ່ຍັງມີກັນລະຍານະມິດ ຍັງມີຜູ້ດຶງຜູ້ຈອງນີ້ ໄປວັດຊຸມື້ ໃຫ້ທານ ຮັກສາສິນ ຟັງທຳ ປະຕິບັດທຳດີໆ. ໄປຕິດຜູ້ບ່າວປຶບ ແລ້ວຈ້ອຍເມັດເນາະ ແລ່ນນຳຜູ້ບ່າວວຶ່ນໆຢູ່ ໄປຍົກຈອກຊົນແກ້ວນຳກັນພຸ້ນ. ໄອ້ຜູ້ບ່າວຄືກັນ ໄປຕິດຜູ້ສາວກໍແລ່ນນຳຜູ້ສາວເລີຍບາດນີ້. ບໍ່ເຂົ້າຮອດວັດຮອດວາ. ເປັນໄປໄດ້ຂະໜາດນັ້ນໃດ໋. ເສຍຫາຍບໍ່ບາດນີ້? ມັນທຸກພໍແຮງແລ້ວເຮົານີ້ ແລ່ນຫາທຸກຈົນຖິ້ມຄຸນງາມຄວາມດີໄປທັງໝົດ. ຝາກໄປພິຈາລະນາຕົວເອງເດີ ໂຕນີ້. ອາດຕະມາວ່າເປັນແບບນັ້ນອີ່ຫຼີເດ້ ເປັນແບບນັ້ນອີ່ຫຼີເນາະ. ເຮົາໄດ້ສາມຢ່າງແລ້ວ ແຕ່ວ່າໄດ້ສາມຢ່າງນີ້ ພົ້ນຈາກອະບາຍບໍ່ລະ? ຍັງໄດ໋. ຟັງທຳຢູ່ເນືອງໆກໍຈິງ, ພະພຸດທະເຈົ້າອຸບັດຂຶ້ນແລ້ວກໍຈິງ, ໄດ້ຄວາມເປັນມະນຸດແລ້ວກໍຈິງ, ແຕ່ໃຈເສຍຫາຍຕອນໃກ້ຕາຍກໍຍັງໄປອະບາຍຄືເກົ່າຢູ່. ເຮັດຈັ່ງໃດຈຶ່ງບໍ່ໄປອະບາຍ? ກໍຕ້ອງບັນລຸໂສດາບັນໃຫ້ໄດ້. ເພິ່ນເລີຍອຸປະມາອີກວ່າ ເໝືອນກັບບຸລຸດຄົນນັ້ນແຫຼະ ໂຍນບ່ວງລົງໃນມະຫາສະໝຸດສີ່ບ່ວງເລີຍ. ລົມກໍພັດໄປພັດມາ ພັດໄປພັດມາ ຈົນບ່ວງທັງສີ່ຫັ້ນນະ ຢອງຂຶ້ນເປັນອັນດຽວກັນ. ເຕົ່າຕາບອດ 100 ປີມາຫາຍໃຈເທື່ອໜຶ່ງ 100 ປີມາຫາຍໃຈເທື່ອໜຶ່ງ ເອົາຫົວສວມເຂົ້າບ່ວງທັງສີ່ພ້ອມກັນ. ເໝືອນກັບພວກເຮົານີ້ ໄດ້ຄວາມເປັນມະນຸດພ້ອມ, ພະພຸດທະເຈົ້າອຸບັດຂຶ້ນມາໃນໂລກພ້ອມ, ທຳມະຄຳສອນຍັງຮຸ່ງເຮືອງຢູ່ພ້ອມ ແລະ ບັນລຸໂສດາບັນພ້ອມ. ຍາກຂະໜາດນັ້ນເພິ່ນວ່າ. ຂະໜາດພໍ້ພະພຸດທະເຈົ້າແລ້ວ ມັນຍັງບໍ່ໄດ້ມີເຄື່ອງກາຣັນຕີວ່າຈະໄດ້ບັນລຸຄຸນວິເສດອີ່ຫຍັງເລີຍນະນີ້ນະ. ຍັງຈະພ້ອມຈະໄປອະບາຍຢູ່ຕະຫຼອດເລີຍນະ, ພ້ອມຈະໄປອະບາຍຢູ່ຕະຫຼອດ. ສະແດງວ່າຂໍ້ທີສີ່ນີ້ ພວກເຮົາຍັງບໍ່ໄດ້ຕອນນີ້, ແຕ່ວ່າມັນບໍ່ເໜືອຄວາມພະຍາຍາມຂອງພວກເຮົາ, ກໍຕ້ອງປາລົບຄວາມພຽນແມ່ນບໍ່? ເຮັດສິນໃຫ້ບໍລິບູນ, ເຮັດສະມາທິໃຫ້ເກີດຂຶ້ນ, ຈະເລີນປັນຍາໃຫ້ເຖິງພ້ອມ, ກໍຈະຫຼຸດພົ້ນຈາກສັງສາລະວັດນີ້ໄດ້, ບໍ່ກໍຕ້ອງມາທຸກອີກ. ເກີດເປັນສັດໃນສັງສາລະວັດນີ້ ບໍ່ວ່າຈະເປັນມະນຸດ, ເທວະດາ, ສັດເດຍລະສານ, ເປດ, ອະສຸລະກາຍ, ສັດນະລົກ, ມັນທຸກ, ແຕ່ວ່າທຸກແຮງກໍຄືສັດນະລົກ, ລອງມາກໍອະສຸລະກາຍ, ເດຍລະສານ, ເປດ ພວກນີ້ແຫຼະ. ມາເປັນມະນຸດກໍຍັງຖືວ່າທຸກຢູ່ເດ້, ຍັງຖືວ່າທຸກຢູ່. ມາເບິ່ງແມ່ນີ້ ການດຳລົງຊີວິດຂອງພວກເຮົານີ້ລຳບາກບໍ່? ພໍ່ແມ່ອອກວ່າ ພະພຸດທະເຈົ້າເລີຍບອກວ່າ ກິດສັງ ມັດຈານະ ຊີວິຕັງ, ຜູ້ລາງຄົນນະ ບໍ່ເກັບຂີ້ເຫຍື້ອແລ້ວບໍ່ໄດ້ກິນ, ລ້ຽງຊີວິດບໍ່ໄດ້. ມື້ນັ້ນອາດຕະມາເຫັນພໍ່ອອກຜູ້ໜຶ່ງ ຍ່າງຈາລິກທຸດົງມາຕັ້ງແຕ່ສະຫວັນ ແຕ່ສາລະວັນ ຍ່າງຂຶ້ນມາ ເຫັນພໍ່ອອກຜູ້ໜຶ່ງແຕ່ມື້ນີ້ເດ້ ລາວຍ່າງໄປປະມານຫ່າງອາດຕະມາປະມານ 200-300 ແມັດນີ້ແຫຼະ, ລາວກໍເກັບຂີ້ເຫຍື້ອໄປນະ, ເກັບໄປ ເກັບໄປ ເກັບໄປ, ອາດຕະມາກໍແວະພັກກ່ອນ ເພາະມັນຄ່ຳ. ມື້ໃໝ່ອາດຕະມາກໍຍ່າງອີກ, ຍ່າງໄປບິນທະບາດໄປ ແມ່ອອກ ບິນທະບາດໄປ, ເຂົາກໍເອົາເຂົ້າມາໃສ່ຖົງຢາງ ໄປແປເອົາເຂົ້າເຂົາ ເອົາມາມ່າເປັນກ່ອງຫັ້ນນະ ໃສ່ນຳ ເອົາຂະໜົມໃສ່. ເຫັນລາວຍ່າງກັບບາດນີ້ ຍ່າງກັບມາ, ອ້າວ ພໍ່ຕູ້ມື້ວານນີ້ຕົວະນີ້, ກໍເລີຍຖາມ ໄປໃສມາ? ໄປເລາະເກັບຂີ້ເຫຍື້ອ. ເຈົ້າເກັບຂີ້ເຫຍື້ອເປັນມື້ສອງມື້ ເພິ່ນວ່າ. ແມ່ນ ແບບນີ້ແຫຼະຊີວິດຂ້ານ້ອຍ. ອີ່ຕົນນະ ອາດຕະມານະ ຄິດວ່າຕັ້ງໃຈວ່າມື້ນັ້ນຈະບິນທະບາດສັນເອງແລ້ວເດ້. ເອົ້າ ໃຫ້ພໍ່ຕູ້ນີ້ໃຫ້ມັນແລ້ວຊະ ໃຫ້ລາວຊະ, ລາວຄືທຸກແຮງທຸກຮ້າຍແທ້. ເຮົານີ້ນະ ບໍ່ໄດ້ບິນທະບາດໂຕນີ້ ຍາດໂຍມກໍຍັງເອົາເຂົ້າເອົານ້ຳມາຖວາຍຢູ່ຫັ້ນນະ, ແຕ່ວ່າລາວຄືລຳບາກແທ້ ຊີວິດຂອງລາວ ລຳບາກແທ້ໆ. ເບິ່ງດູ ເນາະ ມື້ນັ້ນໄປງານອັນສຳມະນາຄືກັນ 11 ໂມງເຄິ່ງແລ້ວ ອາດຕະມາໄປຮອດງານນະ, ຍັງມີພໍ່ຕູ້ໜຶ່ງ ອາຍຸປະມານ 60-70 ນີ້ ຈູງລົດເລາະເກັບຂີ້ເຫຍື້ອຢູ່ກາງເດິກ ຍັງບໍ່ໄດ້ນອນ. ມາທຽບກັບຊີວິດເຮົາ ໂອ້ຍ ເຮົາດີແລ້ວ, ແຕ່ວ່າເຮົາກໍຍັງບໍ່ພົ້ນຈາກນີ້ນະ. ມັນລຳບາກຜູ້ລາງຄົນ ຄືພວກພໍ່ອອກແມ່ອອກນີ້ນະ ໄດ້ເງິນມື້ລະ 5 ລ້ານ 10 ລ້ານ ບໍ່ພໍໃຈ. ບາດເຂົາອັນນັ້ນ ປີໜຶ່ງບໍ່ໄດ້ຮອດ 5 ລ້ານ 10 ລ້ານອີ່ຫຍັງ ແຕ່ເຂົາພໍໃຈ ເຂົາມີຄວາມສຸກໄດ້. ແຕ່ວ່າລຳບາກບໍ່? ລຳບາກ ນີ້ ລຳບາກຫັ້ນແຫຼະ. ສະນັ້ນ ຊີວິດຂອງສັດທັງຫຼາຍລຳບາກເດ້. ບາງຄົນເຈັບປ່ວຍ ຕອນໄປອິນເດຍ ມີໂຍມຄົນໜຶ່ງບໍ່ມີແຂນ ຂາກໍບໍ່ມີ ມີແຕ່ໂຕກັບແຂນກຸນດຸ້ນຢູ່ເຫຼືອໄປຫັ້ນແຫຼະ. ແມ່ອອກຫວຽດນາມຄົນໜຶ່ງເລີຍມາຊື້ອັນກະລຳໄຊຖວາຍ ຊາໝາກນາວຮ້ອນຫັ້ນນະ ອອກມາຈາກພຸດທະຄະຍາ ກຳລັງຊິສັນ. ໝໍນັ້ນກໍອື້ໆໆໆມາແລ້ວຢູ່ກາງຂີ້ດິນຫັ້ນນະ. ກໍເລີຍ ຄູບານີ້ກໍເລີຍບອກວ່າ ເອົາໃຫ້ລາວກິນແດ່ດູ. ໂອ້ ນັ້ນກໍຊິໄປຍັດເຂົ້າປາກເອົາເລີຍ ມັນຮ້ອນບໍ່ຮ້ອນນີ້. ລາວກໍເລີຍເປົ່າໆ ແລ້ວໃຫ້ລາວກິນ. ອາດຕະມານ້ຳຕາຄໍເບົ້າເລີຍ ອາດຕະມາ ແຕ່ບໍ່ໃຫ້ໃຜເຫັນເດ້. ຮູ້ສຶກຊຶ້ງ ປາດໂທ້ ລາວຄືທຸກແທ້ ແຂນກໍບໍ່ມີ ຂາກໍບໍ່ມີ ລາວຢູ່ກິນແບບໃດ ຖ່າຍອຸດຈາລະປັດສະວະແບບໃດ ເຮັດແບບໃດ ແບບນີ້ນະ ເລີຍຕ້ອງມາຢູ່ແບບນີ້ນີ້. ຜູ້ລາງຄົນມີແຂນບໍ່ມີຂາ ຜູ້ລາງຄົນມີຂາບໍ່ມີແຂນ ຜູ້ລາງຄົນບໍ່ມີເຮືອນຢູ່ ຍາດໂຍມເອີຍ ເຄື່ອງນຸ່ງກໍບໍ່ມີໃສ່ ຜູ້ລາງຄົນຫັ້ນນະ ລຳບາກບໍ່ລະ? ນີ້ແຫຼະ ພວກເຮົາກໍບໍ່ພົ້ນຈາກກົງກຽນນີ້ ພວກເຮົານີ້ຍັງຕ້ອງໄປພໍ້ຢູ່. ຄັນເຮົາບໍ່ຢາກເປັນແບບນັ້ນ ເຮັດຈັ່ງໃດລະ? ບໍ່ຕ້ອງເກີດ ຄັນເກີດແລ້ວມັນຈະເປັນ. ແຕ່ວ່າເຖິງຈະເກີດຢູ່ເດ້ ອາຈານບໍ່ຢາກເປັນ ກໍຕ້ອງສ້າງເຫດໃຫ້ມັນບໍ່ເປັນ ຄືກຸສົນນີ້ແຫຼະ. ນີ້ຊີວິດຂອງພວກເຮົາເປັນແບບນີ້ ບໍ່ຈຳເປັນຕ້ອງເວົ້າເຖິງພວກເຜດ ພວກອະສຸລະກາຍເດ້ ພວກສັດເດຍລະສານເດ້. ເບິ່ງແມ້ປູປານານ້ຳ ໝູ່ຈັບໄດ້ໝູ່ກໍທຸບຫົວໂລດ ສຸກບໍ່? ໄປເບິ່ງຮ້ານອາຫານບາງບ່ອນນະ ເອົາມີດແຫກ ແຫກໂຕນະ ຈຸ່ມນ້ຳມັນ ແຕ່ບໍ່ໃຫ້ຕາຍ ກິນແບບນັ້ນແຫຼະ. ເອົາປານີ້ມາແຫກໆ ແລ້ວຈຸ່ມນ້ຳມັນເຄິ່ງໜຶ່ງ ເຄິ່ງໜຶ່ງຈົ່ງໄວ້ແລ້ວໃຫ້ກິນ. ເບິ່ງດູນີ້ ເຫັນບໍ່ ເຂົາກິນປາໝຶກກັນຫັ້ນນະ ເອົາປາໝຶກເປັນໆ ສົດໆ ໄປຈຸ່ມນ້ຳແຈ່ວນ້ຳຊອດ ແສບທໍລະມານບໍ່? ກັດ ຖືກໝູ່ກັດກິນ. ນີ້ແຫຼະຊີວິດການເປັນຢູ່ຂອງໝູ່ສັດ ມັນລຳບາກນະ. ການໄດ້ຍິນໄດ້ຟັງພະສັດທຳກໍເລື່ອງຍາກໄດ໋ແມ່ອອກເອີຍ ບໍ່ແມ່ນວ່າຈະໄດ້ຍິນງ່າຍໆເດ້. ໄປບວດ 10 ວັດ ບໍ່ໄດ້ຟັງທຳຈັກເທື່ອກໍມີ ຜູ້ລາງຄົນ ແມ່ນບໍ່? ຍ້ອນຫຍັງ? ບໍ່ມີຜູ້ສະແດງ ຫາຜູ້ສະແດງທຳຍາກ. ພະພຸດທະເຈົ້າເລີຍບອກວ່າ ກິດສັງ ສັດທຳມັດສະວະນັງ ການໄດ້ຍິນໄດ້ຟັງພະສັດທຳເລື່ອງຍາກເດ້. ບໍ່ແມ່ນວ່າພວກເຈົ້າຈະຟຸກໆມາໄດ້ຍິນໄດ້ນີ້ໃດ໋. ຄັນພວກເຈົ້າບໍ່ມີບຸນ ພວກເຈົ້າບໍ່ໄດ້ຍິນ. ອາດຕະມານີ້ອາຍຸ 21 ປີຈັ່ງໄດ້ບວດ ບໍ່ເຄີຍຟັງທຳເລີຍ ເຊື່ອບໍ່? ບໍ່ໄດ້ຟັງທຳເລີຍ. ອາຍຸ 21 ຈັ່ງໄດ້ບວດ ຍ້ອນທຸກເລີຍຢາກບວດ ຄິດຢາກເປັນຄົນດີ. ພໍບວດແລ້ວໄດ້ຍິນຟັງທຳຄັ້ງແລກ ປາດໂທ້ ທຳມະເວົ້າເລື່ອງພໍ່ເລື່ອງແມ່ ເລື່ອງບຸນເລື່ອງຄຸນພໍ່ແມ່ ຈັ່ງຄ່ອຍໄດ້ຍິນໄດ້ຟັງທຳ. ຕັ້ງແຕ່ນັ້ນມັນຈັ່ງຂົນຂວາຍໃນການຟັງ. ເບິ່ງດູມັນຍາກສ່ຳໃດ. ອາດຕະມາເຄີຍໄປເທດຢູ່ບ່ອນໜຶ່ງ ເທດແລ້ວຈົບລົງ ແມ່ຕູ້ນັ້ນໄຫ້ ອາຍຸປະມານ 80 ແລ້ວເດ້ ໄຫ້. ເປັນຫຍັງແມ່ຕູ້? ໂອ້ຍ ຂ້ານ້ອຍລະມາພໍ້ທຳມະຕອນເຖົ້າ ເພິ່ນວ່າ. ຂ້ານ້ອຍຢູ່ມາ 70-80 ປີແລ້ວ ບໍ່ໄດ້ຟັງທຳແບບນີ້ຈັກເທື່ອ ຄູບາອາຈານເອີຍ. ມື້ນີ້ແຫຼະຂ້ານ້ອຍຟັງ ແຕ່ມັນໃກ້ຕາຍແລ້ວ ຂ້ານ້ອຍນີ້ນະ ລາວວ່າ. ເສຍດາຍເດ້ ຈັ່ງມາໄດ້ຟັງທຳຕອນໃກ້ຕາຍ ເຫື່ອແຮງກໍຊິບໍ່ມີແລ້ວ. ໄອ້ທີ່ນ້ອຍໆນີ້ ທີ່ມານີ້ ອາດຕະມາຍັງວ່າ ໂອ້ຍ ໂຊກດີ ພວກນາງສາຍປ່ານນີ້ ອາຍຸ 9 ປີໄດ້ມາບວດເປັນແມ່ຂາວນ້ອຍແລ້ວ ຄືໂຊກດີແທ້. ເຮົາໂຊກດີໝົດສູ່ຄົນແລ້ວເດ້ຍາດໂຍມ. ຢ່າເອົາຄວາມໂຊກດີຂອງພວກເຮົານີ້ນະ ໄປປ່ອຍປະຖິ້ມເດ້. ຫຼາຍໆຄົນໂຊກດີແລ້ວບໍ່ໃຊ້ຄວາມໂຊກດີຂອງຕົວເອງໃຫ້ມີປະໂຫຍດ. ໄດ້ພົບພໍ້ວັດວາສາສະໜາ ໄດ້ຟັງທຳມະຄຳສອນແລ້ວ ໄດ້ຮູ້ແຈ້ງຄວາມເປັນຈິງແລ້ວວ່າມັນເປັນແບບນີ້ແບບນັ້ນ ແຕ່ພວກເຮົາຍັງປ່ອຍໃຫ້ກາມະຄຸນດຶງເຮົາອອກໄປ ເຮັດໃຫ້ຈິດໃຈຂອງພວກເຮົາເສຍຫາຍ. ບໍ່ໄດ້ໃດ໋ ໂດຍສະເພາະຄາລະວາດຍາດໂຍມຫ່າງໄກຄູບາອາຈານ ບໍ່ຄ່ອຍໄດ້ຟັງທຳ ໃຈເສຍຫາຍໄດ້ງ່າຍ. ກໍພະຍາຍາມເດີ ຊຸມື້ນີ້ໂລກໂຊຊຽວມັນໄປໄກແລ້ວ ເຖິງເຮົາບໍ່ໄດ້ຍິນບໍ່ໄດ້ຟັງຢູ່ວັດ ເຮົາກໍອາໄສໂຊຊຽວຊຸມື້ນີ້ ຢ່າໃຫ້ມັນເປືອງອິນເຕີເນັດລ້າໆເຖາະເນາະ. ອັນເຄຍຢູ່ໝົດມື້ ເປືອງອິນເຕີເນັດກໍປານນັ້ນ ບໍ່ໄດ້ຟັງທຳຈັກຂໍ້ ກຸສົນບໍ່ເກີດເລີຍ ສະຕິປັນຍາບໍ່ມາເລີຍ. ອາດຕະມາວ່າ ໂອ້ຍ ຂີ້ຮ້າຍໂພດ. ຝາກໄວ້ເດີແມ່ຂາວນາງເດີ ຟັງທຳເດີ. ນີ້ແຫຼະ ພະພຸດທະເຈົ້າໄດ້ບອກວ່າ ການໄດ້ເປັນມະນຸດເປັນເລື່ອງຍາກ, ຊີວິດການເປັນຢູ່ຂອງໝູ່ສັດເປັນເລື່ອງຍາກ, ການໄດ້ຍິນໄດ້ຟັງພະສັດທຳເປັນເລື່ອງຍາກ, ການອຸບັດຂຶ້ນຂອງພະສຳມາສຳພຸດທະເຈົ້າເປັນເລື່ອງຍາກ. ແຕ່ສີ່ຢ່າງນີ້ພວກເຮົາໄດ້ໝົດແລ້ວເນາະ. ພວກເຮົາກໍຕ້ອງໃຊ້ມັນໃຫ້ເປັນປະໂຫຍດທີ່ສຸດ. ຮູ້ວ່າຕົວເອງຊິຕາຍມື້ໃດ? ມັນມາບອກຫຼືຍັງ ໂຍມ ເຈົ້າຍົມພະບານ? ບໍ່. ຕາຍຕອນນີ້ກໍໄດ້ເດ້ນີ້. ໂລກອີ່ຫຍັງກໍເອີ້ນວ່າສະໂຕຣກ ແມ່ນບໍ່? ສະໂຕຣກກໍເອີ້ນ, ອາດຕະມາກໍເອີ້ນຕາມຄວາມຊື່ໆເດີ, ເວົ້າຖືກບໍ່ຖືກກໍຢ່າ. ຊັອກຕາຍນະ. ບາງຄົນຮ້ອນຫຼາຍກໍຊັອກຕາຍ, ໜາວຫຼາຍກໍຊັອກຕາຍ, ຄິດຫຼາຍເລື່ອງເງິນກໍຊັອກຕາຍ. ນີ້ ໂລກພວກນີ້ມັນເກີດຂຶ້ນໄປ ແລ້ວບໍ່ຈຳເປັນເຈົ້າຕ້ອງມີໂລກໄພຢ່າງອື່ນເລີຍ. ມັນຕາຍງ່າຍໆ ຊຸມື້ນີ້. ຄົນຕາຍຢູ່ໃສລຸກມານັ່ງຟັງທຳມີບໍ່? ຄົນຕາຍໃສລຸກມາໃຫ້ທານ? ບໍ່ມີ. ຍັງມີຊີວິດຢູ່ເທົ່ານັ້ນ, ຍັງຫາຍໃຈ, ຍັງມີເຫື່ອແຮງຢູ່ເທົ່ານັ້ນເຮັດໄດ້. ຢ່າໃຫ້ກິນແໜງແຄງໃຈໃນພາຍຫຼັງເນາະ. ພະພຸດທະເຈົ້າສະແດງທຳຂໍ້ນີ້ຈົບລົງ, ສັດ 84,000 ບັນລຸເປັນພະອະລິຍະເຈົ້າ, ບັນລຸໂສດາບັນ. ແຕ່ພະຍານາກນີ້ໝົດໂອກາດ, ເພາະພະຍານາກເປັນແຄ່ສັດເດຍລະສານ. ລາວກໍເລີຍເສຍໃຈເນາະວ່າ ລາວນີ້ນາ ເຮັດບຸນມາບໍ່ພໍໄດ້ເປັນມະນຸດ, ຟັງທຳຕໍ່ໜ້າພະພຸດທະເຈົ້າແລ້ວກໍບໍ່ໄດ້ປະໂຫຍດເນາະ. ເອົາລະເນາະ, ກໍຄົງຈະພໍສົມຄວນ, ໝົດເວລາແລ້ວ. ຂໍອະນຸໂມທະນາບຸນນຳຍາດຕິທຳທຸກຄົນທຸກທ່ານ. ຂໍໃຫ້ບຸນກຸສົນທີ່ເກີດຂຶ້ນໃນຄັ້ງນີ້ຈົ່ງເປັນປັດໄຈໃຫ້ທຸກຄົນທຸກທ່ານ ໄດ້ປະສົບພົບເຈີແຕ່ຄວາມສຸກ, ປາສະຈາກທຸກທັງປວງ, ປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນເທີ້ນ. ຕໍ່ໄປຮັບພອນຈາກ